ໂອ້ ເຮີ້ຍ ເຮັດຕາມຕາເມຍ ເຮັດ ເຮັດດີເລີຍ. ໂອ້ ຕາມຕາເມຍແລ້ວເດີ. ເຈົ້າເກັ່ງນະ ເມືອນີ້ໄດ້ໄໝ. ມີແຕ່ບໍ່ຢາກເວົ້ານະ ນ້ອງບອງ ຊ່ວງນີ້ນະ. ຄ່ອຍໆແພງໄວ້. ລີເດ້ ຈະບໍ່ໃຫ້ຄິດວ່າບໍ່ແມ່ນແຕ່ເທື່ອດຽວ. ແພງໄວ້ແນ່ ໄປແມ່ນ ວ້າ ແບບຫຼອນໆເລີຍນະ. ພີ່ນ້ອງເນາະ ເອົາ ເປີດພາບມາມືດຄ່ຳເລີຍເດີພີ່ນ້ອງເດີ ຢູ່ເຮືອນເບົາຕູນພີ່ນ້ອງເນາະ ກັບນ້ອງບອງເພິ່ນ ເພາະວ່າຫຼັງຈາກມາແຕ່ບ້ານ ບ້ານປາຫຼາຍພີ່ນ້ອງເນາະ ພາເບົາຕຽງເພິ່ນໄປບ້ານປາຫຼາຍ ບ້ານກັນດອນ ກໍເລີຍວ່າຄ່ຳພີ່ນ້ອງເນາະ ມາພີ້ ກໍເລີຍມາຢ້ຽມມາຢາມທາງນ້ອງເພິ່ນ ແລ້ວກໍຊິກັບນະ ຫຼັງຈາກບ່າວໄພພົນເພິ່ນຖ່າຍຄລິບແລ້ວເນາະ ບ່າວນຸ່ງກໍຊິມາອັບເດດ ແລ້ວກໍສອບຖາມມື້ແລກໃຫ້ ທີ່ນ້ອງບອງເພິ່ນມາຢູ່ພີ່ນ້ອງເອີຍເນາະ ໃນເຮືອນເບົາຕູນເນາະ. ເອົ້າ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຝົນຕົກພີ່ນ້ອງ ໝົດມື້ ຝົນລິນເລີຍພີ່ນ້ອງເອີຍເນາະ. ສະບາຍດີເດີນ້ອງເມັກເດີ. ຝົນຕົກເນາະ ລາວໃຕ້ນີ້ ໂອ້ ຢູ່ສະຫວັນນີ້ຕົກຢູ່ບໍ່ ຕອນຢູ່? ຕົກຢູ່ເທື່ອໜຶ່ງ. ຕົກເທື່ອດຽວ. ແມ່ນ ລົງມານີ້ບໍ່ຮູ້ວ່າຕົກບໍ່ ແຕ່ຮ້ອນເນາະ. ແມ່ນ ຮ້ອນຢູ່ພີ້ ບໍ່ຄືທາງເຮົາເນາະ. ເຢັນດີ. ໂອ້ ປູກກາເຟເນາະ ເໝາະເລີຍແຫຼະ. ມັນເບົາຕຽງໄທແລ້ວເນາະ ໂອ້ ຄັກເດ້ນີ້. ແຕ່ວ່າເບ້ຍກາເຟຊິໃຫຍ່ຢູ່ບໍ່? ເລີ່ມເບ້ຍຢູ່. ເພິ່ນສັ່ງເທົ່າໃດ ຈັກຕົ້ນ? ໝື່ນກວ່າຕົ້ນ. ໂອ້ ກໍພໍດີແຫຼະພີ່ນ້ອງເນາະ ໝື່ນ ແນວດິນມັນກໍກວ້າງເຕີບເນາະ. ໂດຍ ເພື່ອສ້າງເພື່ອຫຍັງ. ແມ່ນ ເພື່ອມັນຕາຍຫຍັງເດ້ບັດ. ຊິບໍ່ປູກໄດ້ຫຼາຍປານນັ້ນ. ຄັນປູກກໍ ປູກກໍປະມານ 8000 ນັ້ນແຫຼະ 8000 ຫຼື 7000 ນັ້ນແຫຼະ ແຕ່ວ່າມັນຕ້ອງສາມຫຼາຍພີ່ນ້ອງ. ເພາະວ່າຮອດ ຊິຮອດເດືອນ 8 ເດືອນ 9 ເນາະ. ແມ່ນ. ເຂດມັນຊິມີອັນຕະລາຍ ຄືວ່າສັດພືດຫັ້ນນະ ສັດຕູພືດມັນຊິອັນຕະລາຍຕອນເດືອນ 6 ຮອດເດືອນ 7 ເດືອນ 8 ນະ ຕອນນັ້ນແຫຼະ ເຮົາຊິຊຳ. ແຕ່ວ່າແຕ່ນີ້ຄັນປູກຕອນນີ້ໄປນີ້ ຄັນມັນໃຫຍ່ໄວນີ້ ໂອ້ຍ ປູກເດືອນ ມັນກໍຊິບໍ່ຍາກເນາະ ສ່ຳຈະລໍ ກໍຍາກແດ່. ໂອ້ ຖ່າຍຜູ້ບ່າວ ຖ່າຍຜູ້ບ່າວ ຖ່າຍຜູ້ບ່າວຫຼໍ່ ຜູ້ບ່າວຄົນຫຼໍ່. ໄປໃສ? ໄປໃສ? ສະນ້ຳ ສະນ້ຳ. ແມ່ນ ສະນ້ຳຍາດພີ່ນ້ອງ. ກາງຄືນຍັງໄປສະບໍ່? ແນວຕອນກາງເວັນ ບໍ່ທັນ. ສະເອົາປາບໍ່? ແມ່ນແຫຼະ ສະເອົາປາ. ສະເອົາປາບໍ່? ເອົາໄກ່ໄປພ້ອມເນາະ. ແມ່ນ. ເພິ່ນໄປສະເອົາປານັ້ນ ເອົາໄກ່ໄປແລກ. ສະບາຍດີເດີ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ. ພໍດີມືດ ອ້າວ ໄມ້ ພໍດີ. ເອີຍ ພີ່ນ້ອງເອີຍ ພໍດີງາມເດ້ນີ້ ຝົນຕົກ. ງາມ ງາມແບບໃດ? ກາຟົງກາເຟຫັ້ນແຫຼະ. ຈວດແຫຼະເນາະ. ງາມແທ້ແຫຼະ. ຄັນວ່າມັນທັນ ທັນຍັງບໍ່ ເຈາະໆ ລິນອັນນີ້ ໄດ້ເລື່ອງເລີຍສ່ຳນີ້. ໂອ້ ລົງ ຈັດເດີ ຫາມາປູກໃຫ້ເຮົາກະ ເບ້ຍໃຫຍ່ບໍ່? ຫາສັ່ງຫາເບ້ຍຫາຫຍັງ ຍັງຍາກແດ່ ພີ່ນ້ອງເອີຍເນາະ. ໄປເບິ່ງແລ້ວ ດຽວລົດແປງລົດແລ້ວກໍຊິແລ່ນໄປເບິ່ງ. ລົດກໍພໍລົດບໍ່ຕຽງ ລົດກໍພໍລົດແລ້ວວ່າບໍ່ຕຽງ. ແມ່ນ. ລົດກະເພ ພີ່ນ້ອງເອີຍເນາະ ເສະ ນັ້ນແອຫັ້ນແຫຼະ ມັນຕື່ມແລ້ວເທື່ອໜຶ່ງ ມັນຖືກຕື່ມເທື່ອໜຶ່ງມັນ 350,000 ເຮົາກໍບໍ່ທົນດອກ 2 ມື້ເນາະ. ກໍເລີຍວ່າປ່ຽນໃຫ້ເພິ່ນເຊັກ ຫຼືວ່າທໍ່ບໍ່ ຈັກທໍ່ຈັກອີ່ຫຍັງ. ໂດຍ ໄປເບິ່ງມື້ອື່ນພຸ້ນແຫຼະເນາະ ຕາມເພິ່ນວ່າ ປະມື້ໜຶ່ງ ມື້ໜຶ່ງຄືນໜຶ່ງ ມື້ອື່ນກໍຈັກແລ້ວຈັກບໍ່ກໍຍັງ ບືນນັ້ນແຫຼະເພິ່ນ ແລ້ວບໍ່? ແລ້ວຢູ່ ແຕ່ວ່າຈັກຊິແລ້ວຕອນຈັກໂມງ. ກໍໜ້າຈະພໍດີເດ້ ກໍຢ້ານເນາະ ເພິ່ນເຮັດແຕ່ເຊົ້າເດ້ ເຮົາປະ. ບາງທີກໍຊິທ່ຽງ. ແລ້ວບັນຫາມັນ ທັນ ລືມກຸນແຈຢູ່ໃນລົດ. ດຽວນີ້ບໍ່? ເອົາ ເພິ່ນບໍ່ລືມ ກຸນແຈຂ້ອຍນະ ກຸນແຈຫ້ອງ. ໂອ້ຍ ດຽວຊິເມືອແວະເຄາະເອົາແຫຼະ ເຄາະເອົາແຫຼະ. ເອົ້າ ເຂົ້າຫ້ອງບໍ່ໄດ້. ເອົາ ເພາະວ່າເຮົານັ້ນເດ້ ປົກກະຕິກໍໄວ້ແຕ່ໃນລົດເນາະ. ນີ້ລືມ ຍາກອີກເດ້ເນາະ. ໂດຍ ເປັນຫຍັງເອີຍ ບໍ່ຍາກດອກ ໂທໃສ່ລາວລະ. ໃຫ້ອອກມາໜ້ອຍໜຶ່ງ. ແຕ່ກໍບໍ່ເດິກດອກ ຄາວດຽວ. ໂອ້ຍ ຍັງ 7 ໂມງ ບໍ່ທັນນອນດອກ ເປັນຫຍັງເອີຍ ໄດ້ຈວດເດີ. ມື້ອື່ນກະພໍດີລົງພຸ້ນເນາະ ແລ້ວກະວ່າກັນໃໝ່ພີ່ເນາະ ຊິໄປໃສມື້ອື່ນ ກໍລໍຕິດຕາມເບິ່ງນັ້ນແຫຼະ ເພາະວ່າໄປມື້ນີ້ກະບ້ານກະດອນ ກະເພິ່ນບໍ່ທັນເຮັດນະ FC ເພິ່ນກະຄອມເມັນມາຫຼາຍຢູ່ ຢາກເຫັນນັ້ນນະ ໃນຊ່ອງບ່າວຕຽງ ພໍເຫັນແຕ່ຊ່ອງບ່າວນົງສົ່ງໄປໃຫ້ຫັ້ນ ມັນບໍ່ຢາກແຈ້ງ ເຫັນກະມັນບໍ່ຢາກແຈ້ງເດ້ ຢາກມົວໆ. ມື້ອື່ນຊິກັບໄປອີກຮອບ ແຕ່ບໍ່ຮູ້ວ່າລົດຊິແລ້ວທັນຫຼືບໍ່ ເພາະວ່າ ບ່າວຝົນຊິໄປໄດ້ບໍ່ ທັນຢູ່ດອກ ເພາະວ່າ ນັ້ນກໍບໍ່ທັນ ຖາມບ່າວຝົນກ່ອນຈັກໜ່ອຍ. ໄວເດີ ເດ້ ບ່າວຝົນ Channel. ໂດຍ ມື້ອື່ນນີ້ຄິດວ່າຊິໄດ້ໄປຢູ່ບໍ່ບ້ານກະດອນ? ໄປເນາະ ຖ້າໄປ ໄປກໍໂອເຄ. ແມ່ນໆ ລົດບໍ່ທັນຮູ້ຊິໂທຫາ. ອໍ ໂອເຄ ໂອເຄ ວຽກດ່ວນ. ໂດຍ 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 ເພາະວ່າ ຖ້າບໍ່ທັນເຮົາກໍບໍ່ໄດ້ໄປເນາະ. ແມ່ນ ລົດບໍ່ແລ້ວ. ແມ່ນ ເພາະວ່າຢ້ານລົດອ້າຍບໍ່ແລ້ວຫັ້ນນະ ກໍໂທຖາມເພິ່ນກີ້ນີ້ ມີແຕ່ວ່າມື້ອື່ນເປັນຊ່ວງບ່າຍໄດ້ບໍ່ ເວົ້າກໍຟັງເບິ່ງ ແຕ່ວ່າສຽດສຸຍໄປຈັກ. ແຕ່ມັນ ລອງໄປນັ່ງຖ້າເບິ່ງເນາະ. ແມ່ນ ຖ້າວ່າເຂົາຈັດຢູ່ພຸ້ນມັນບໍ່ ແຕ່ເວັນ ຄຳຄືນ້ອງເພິ່ນໄປກໍແມ່ນ ເຮົາກໍຊິບໍ່ລໍກັບລົດ ເຮົາບໍ່ເຝົ້າລົດນະ ໄປເລີຍນະ ແລ້ວກັບມາຕອນຄ່ຳຈັ່ງມາເອົາ ຫຼືຕອນບ່າຍ ແລ້ວເຮົາແລ້ວພຸ້ນຈັ່ງມາເອົານະ ແຕ່ບັດນີ້ເຮົາຊິລໍລົດ. ໂດຍ ໂດຍ ວ່າຊ່ວງນີ້ເພິ່ນເຮັດໄປວຽກ ເພິ່ນອັນດຽວຢູ່ກໍຍາກເນາະ. ແມ່ນ ກະບໍ່ເປັນຫຍັງ ຄ່ຳຄືນນັ້ນກໍໄປນຳກັນ ບໍ່ເຈັບຫັ້ນແຫຼະ ຄຳວ່ານັ້ນກໍ ຫຼືວ່າລົດໄປເລັ່ງເອົາ ເລັ່ງບໍ່ໄດ້ເນາະ. ບໍ່ໄດ້ດອກ ກໍມັນຊິບໍ່ຍາກປານໃດດອກ ມີແຕ່ອັນນັ້ນຢູ່ທາງນອກ. ບໍ່ ບາງເທື່ອກໍມີຄັນອື່ນ ເຮົາເຮັດຄັນອື່ນກ່ອນ ເຮົາເລັ່ງ ແມ່ນ ເປັນການດີຄືກັນ. ຄັນເຮົາໄປນັ່ງນີ້ກໍຊິໄວ ເພາະເຮົາມັນ ເພິ່ນຊິເຮັດໃຫ້ເຮົາກ່ອນນະ ຖ້າເຮົານີ້ນີ້ ເພິ່ນກໍຊິເຮັດຄັນອື່ນນັ້ນແຫຼະ. ຕື່ນມາເຈົ້າກໍໄປເລັ່ງໃຫ້ແດ່ ຊິຕື່ນເຊົ້າ. ໂອເຄ ຊິໄປຫາເພິ່ນ. ແລ້ວຫຼືບໍ່ ເຮັດທັນຕອນທ່ຽງ. ໂດຍ ໂດຍ ດຽວຊິເຂົ້າໄປ ໂຕໃຫຍ່ກວ່າ. ຟັງແຕ່ຊື່ລາວຕິ ຕ່ອຍເລີຍຕິ ຕ່ອຍພຸງຂ້ອຍກະເດ້ງແລ້ວ. ຟັງແຕ່ລາວວ່າອ້າຍຊ່າງຕິ. ໂອ້ ຕາຍ ຟັງແຕ່ຊື່ກໍຍັງຢ້ານແດ່ນະພີ່ນ້ອງເນາະ. ຊິເຂົ້າໄປເບິ່ງຢູ່ດອກພີ່ນ້ອງເນາະ ເພາະວ່າບ່າວນົງກໍຕອນເຊົ້າກໍມີແຕ່ວ່າເຮັດກິນ ຖ້າບໍ່ຕຽງແລ້ວກໍບໍ່ມີວຽກນະ ຊິເຂົ້າໄປເບິ່ງ ເພາະວ່າກໍທ່ຽງໆພຸ້ນແຫຼະ. ແຕ່ວ່າລາວນັ້ນມາແລ້ວ ລາວວ່າ ລາວໄປເຊື່ອມມາແລ້ວນະ. ໂອ້ ກໍບໍ່ຍາກ ແບບນັ້ນເລື່ອງ ມັນເຊື່ອມແລ້ວປະກອບກໍບໍ່ຍາກ ມັນບໍ່ໄດ້ຫັນຫຍັງຫຼາຍ ມີແຕ່ສອງ ແນມເບິ່ງມີແຕ່ສອງອັນຫັ້ນນະ ແລ້ວກໍໃສ່ແຕ່ໝໍ້ໄຟກໍຈົບ. ເພາະວ່າລາວວ່າລາວເຊື່ອມມາແລ້ວຕົວນັ້ນ ແຕ່ວ່າຊິເອົາເຂົ້າແລ້ວໄລ່ລົມ ໂອ້ ອັດ ຢາກຮູ້ ເບິ່ງອີກວ່າມັນ ຢ້ານມັນມີຟອງໃໝ່ອີກຫັ້ນນະ. ຄັບ ເອົາຟັງເບິ່ງ ສາທຸເນາະ ນົບ ຖ້າມັນບໍ່ໄດ້ຊ່ຳນັ້ນກໍເອົາຊ່ຳນັ້ນກ່ອນ ແລ້ວກໍໄປກ່ອນ ຂີ່ກ່ອນ. ມັນບາງທີມັນຮົ່ວເນາະ ຮົ່ວຕົວອື່ນກໍຢ່າມັນ ບັດນີ້ເຮົາມາໃສ່ຕອນກ່ອນ ມັນຫຼາຍເດ້ແມ່ນບໍ່? ໂອ້ ຕົວອື່ນກໍ ປ່ຽນໃໝ່ບໍ່ມີບໍ່ຢູ່ຫັ້ນ? ຮະ? ຖ້າແຕງໜ້າຈະບໍ່ ຕົວມັນ ແປັບແມ່ນບໍ່? ແມ່ນ. ມັນຢ້ານບໍ່ມີນະ ນຳ ມັນຮ້ານນ້ອຍເດ້ ມັນບໍ່ແມ່ນຮ້ານແບບສູນເດ້. ຄັນສູນນີ້ມັນຊິມີຄົບໝົດ ອັນນີ້ເຂົາກໍ ອັນຕົວໃດມັນລາຄາມັນຕົວທັອບເນາະ ຄືນະ. ແມ່ນ. ເຂົາກໍຊິບໍ່ເອົາມາ ມັນແພງເດ້. ເອົາ ຢ້ານກໍບໍ່ມີຫັ້ນແຫຼະ ກໍມັນກໍຄືວ່າແຫຼະ ມັນແບບ ລາງເທື່ອເປັນຂອງທີ່ວ່າມັນເພໄດ້ຍາກຫັ້ນນະ. ມັນບໍ່ຄືພວກເບຣກ ພວກອີ່ຫຍັງ ພວກ ຫຼືວ່າກ່ຽວກັບທີ່ມັນປ່ຽນດຸໆນະ ເຂົາກໍເອົາມາໄວ້ຢູ່. ແຕ່ອັນນີ້ມັນເປັນໄປໄດ້ຍາກແຫຼະ ນອກຈາກ ນີ້ບໍ່ມີດອກ ຍາກແຮງ. ເພື່ອມັນຊິເພນະ ຍາກ. ແຕ່ວ່ານີ້ເຂົາບໍ່ສະຕັອກ ມີແຕ່ສົມມຸດວ່າຄຳມັນນີ້ແຫຼະ ແບບຕ້ອງສັ່ງເອົາ. ມັນຖູກັນເນາະ ຢູ່ຫັ້ນມັນຈັ່ງ ແມ່ນ ມັນຈະວ່າມັນສຽດສີແລ້ວມັນເຕັ້ນເດ້ ມັນເຂຍ່າ ມັນກໍຕ້ອງແຫຼະ ບໍ່ ມັນເຂຍ່າ ບໍ່ຮູ້ວ່າຈັກເທື່ອ ບັດນີ້ເຮົາຂັບມາ 3-4 ປີ ມັນ ຕ່ອມ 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 ຕ່ອມຕະຫຼອດ ມັນ ກໍຄວາມແລ່ນນີ້ເນາະ ເຮົາແລ່ນຢູ່ກໍເບິ່ງຕິ ແຕ່ຊື້ມາ ໂອ້ຍ ເບິ່ງເຮົາໄປອັນບ້ານ ອັນກະລຶມນີ້ກໍເນາະ ປຸ້ມຕ່ຳ ປຸ້ມ ປຸ້ມຕ່ຳ ປຸ້ມຕ່ຳ ສົມມຸດວ່າເຮົາບໍ່ໄດ້ໄປເທື່ອດຽວ ຈັກນັບຈົນບໍ່ຖ້ວນ ອັນໄປລະຈຶ່ງຈອກໆເນາະ ເສັ້ນທາງ ໂອ້ຍ ສຳມະປິ ບ່ອນແຮງມັນມາຢູ່ກັບບ່ອນຄີງນີ້ນະ ແມ່ນໆ ມັນຢູ່ໃກ້ໆ ມັນກະແທກເດ້ ນີ້ ມັນກໍຊິຕັກໃສ່ຫັ້ນແຫຼະ ພີ່ນ້ອງເອີຍເນາະ ແຕ່ເພິ່ນກໍບໍ່ໄດ້ມີອາໄຫຼ່ສະກົວດອກ ມັນບໍ່ໄດ້ມີອາໄຫຼ່ແບບເພິ່ນຮອງຮັບນະ ມັນບໍ່ສູ້ໄດ້ເພ ມັນບໍ່ສູ້ເພ ມັນບໍ່ຄືເປັນເບກຄື ສ່ວນຫຼາຍທີ່ແນວມັນບໍ່ຄ່ອຍເພນີ້ ເຂົາບໍ່ເອົາມາໄວ້ ໄວ້ມັນບໍ່ໄດ້ຂາຍເດ້ ບ້ານເຮົາກໍທຶນໜ້ອຍເນາະ ສົມມຸດເຮົາບໍ່ໄດ້ໃຊ້ແບບມະຫາສານນີ້ ເປັນຄືສູນມັນກໍມີຄົບແລ້ວແຫຼະ ແມ່ນ ສູນໂດຍສະເພາະ ແມ່ນ ຄົບຢູ່ສູນ ແຕ່ມັນ ບໍ່ພໍຊິໄດ້ແລ່ນເມືອສູນນີ້ແຫຼະ ມັນເປັນກ່ອນ ເມືອສູນກໍບໍ່ໄດ້ຕິ ສອງມື້ ໝົດ ມັນບໍ່ໄຫວແຫຼະ ແຕ່ຊິເມືອເລີຍກໍເຕີມປຸບເມືອເລີຍກໍຊິໄດ້ ແຕ່ອັນນີ້ບັດເຮົາຊິຢູ່ຕໍ່ ວຽກງານນີ້ເນາະ ສອງມື້ເບິດ ສູນອີຊູຊູນີ້ແຫຼະ ສູນມັນນັ້ນແຫຼະ ຄືຂອງນ້ອງກໍສູນໂຕໂຍຕ້ານະ ຢູ່ເຊມີບໍ່ສູນອີຊູຊູ ມີແລ້ວເຮີ້ຍ ມີເບິດແລ້ວຢູ່ເຊ ເອົາ ເມືອງໃຫຍ່ ນ້ອງມີລົງໄປເສັ້ນ ເຂົາເອີ້ນເສັ້ນນອກເສັ້ນໃນນະ ເອົາມາເຮັດ ສີດສູນອີຊູນະ ເສັ້ນໃນ ເສັ້ນໃນ ຢູ່ຂວາມື ທາງຫຼັກ 8 ເນາະ ຂ້າງສະໜາມກິລານີ້ ແຖວຫຼັກ 4 ຫຼັກ 2 ຫັ້ນແຫຼະ ຂ້າງສະໜາມກິລາໜ້ອຍໜຶ່ງ ຄົນລະພາກ ຊ້າຍມື ຂວາ ຂວາ ຖ້າເຮົາລົງໄປນີ້ຢູ່ຂວາ ອໍ ລົງ ບໍ່ລົງໄປຕົວນີ້ ແມ່ນ ລົງໄປຕົວນີ້ຢູ່ຂວາ ກ່ອນຊິຮອດອັນໄຟແດງຫັ້ນແຫຼະ ຢູ່ຂວາມື ແລ້ວເຂົ້າໄປທາງ ມັນທາງໜ້າມັນກໍຊິຈອດໄວ້ຂາຍລົດນັ້ນແຫຼະ ທາງຫຼັງນີ້ເປັນສ້ອມແປງ ແນມເຫັນຢູ່ເນາະ ໄປຂອງຂວາ ມີສອງບ່ອນພຸ້ນບໍ່ ດຽວນີ້ເຂົາເປີດສອງອີຊູ ເພາະວ່ານ້ອງກໍຂັບໂຕໂຍຕ້າ ສ່ວນຫຼາຍເບິ່ງ ສັງເກດເບິ່ງແຕ່ໂຕໂຍຕ້າ ມັນກໍຂອງໃຜຂອງລາວເນາະ ມັນກໍບໍ່ສູ່ເຂົາເນາະ ມັນບໍ່ ໂຕໂຍຕ້ານີ້ມັນງ່າຍ ບໍ່ຕ້ອງເຂົ້າສູນກໍຍັງໄດ້ນະ ຮ້ານອື່ນມັນກໍບໍ່ອຶດນະ ອາໄຫຼ່ມັນງ່າຍ ມັນປີ ມັນເປັນລົດຕະຫຼາດ ລົດຕະຫຼາດມັນຫຼາຍນະ ຄວາມໝາຍນະ ເວົ້າງ່າຍ ເຂົາກໍເອົາມາໄວ້ຕາມທີ່ວ່າຄົນຕ້ອງການຫຼາຍຫັ້ນແຫຼະ ຄືສູນອາໄຫຼ່ຂອງໂຕໂຍຕ້ານີ້ມັນຫຼາຍ ເຂົາເອົາມາໄວ້ເຂົາໄດ້ຂາຍ ແຕ່ວ່າແບບຍີ່ຫໍ້ອື່ນແບບມັນບໍ່ຖືກໄດ້ຂາຍ ເຂົາບໍ່ໄດ້ເອົາມາໄວ້ ປະມານນັ້ນ ນີ້ກໍລໍເບິ່ງມື້ອື່ນເນາະ ແມ່ນ ມື້ອື່ນ ດຽວມາເລັ່ງເບິ່ງ ຈຶບຊຶບເບິ່ງ ຊິໄປນັ່ງຢູ່ຫັ້ນແຫຼະ ໄດ້ກໍຂັບມາເລີຍ ໂອ້ຍ ເປັນດອກ ວ່າຂັບເປັນຢູ່ ລົດຜູ້ອື່ນໄດ້ຢູ່ ເດ້ ຂັບໄປຮັບຂ້ອຍຢູ່ຫ້ອງ ອ້າວ ລົດຂ້ອຍເປັນຫຍັງ ບໍ່ ລົດເຮົາເອງໄດ້ຢູ່ ຄັນມີ ລົດຜູ້ອື່ນບໍ່ຫານນະ ບໍ່ເຈັບ ບໍ່ເຄີຍຫຍັງໄດ້ ເປັນຫຍັງ ບໍ່ເຈັບນີ້ຂັບລົດໄດ້ ເຮົາໄດ້ຈອດໄວ້ ໄປພຸ້ນມານີ້ ໄປພຸ້ນ ຈອດໄວ້ ເພາະວ່າຕອນຢູ່ຮ້ານອາລົງກໍຂັບຢູ່ແປ້ງເດ້ ແຕ່ວ່າບໍ່ ລົດມື້ອື່ນບໍ່ຫານ ມັນລືມຮູ້ຈັກດຽວນີ້ ດົນແລ້ວເດ້ ປີປາຍເດ້ ອອກຈາກຮ້ານພີ່ນ້ອງ ລົດໃຜ ອີຊູ ອີຊູ ໂອ້ ປາແຄັບ ໄປ ຂຶ້ນເທິງບໍ່? ໄປ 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 ຂຶ້ນເທິງເລັກໆນ້ອຍໆແລ້ວກໍເມືອ ງັບ ຄ່ຳເດ້ ພີ່ນ້ອງເອີຍ ຂຶ້ນເທິງ ຂຶ້ນເທິງ ຂຶ້ນເຮືອນ ເອີຍ ໄປ ຍັງດຶກມັນດື່ນ ພີ່ນ້ອງເອີຍ ທາງນີ້ກໍແນ່ ເພິ່ນກໍເຂົ້າໄມ້ປາມັນກໍຈະເຂົ້າບ່ອນເຂົ້າ ເຮັດຫຍັງ? ມາແຕ່ໃສນີ້? ສະບາຍດີອ້າຍ ໂດຍ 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 ໄປເມືອນອນເຮົາ ຮະ ໂອ້ຍ ເຈົ້າຂອງເຮືອນເມືອລົງເລີຍເດ້ທາງນີ້ ບໍ່ໄດ້ຍາກເດ້ ບ່າວນົງ ເວົ້າຫຍອກພີ່ນ້ອງເອີຍ ໂດຍ ສະບາຍດີ ນ້ອງສະໃພ້ເຈົ້າຍັງວຽກ ເດ້ ໂອ້ ເບິ່ງ ໄປ ມາ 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 ໂດຍ ຊິໄປເບິ່ງເສື້ອກ່ອນ ນຸ່ງແຕ່ເສື້ອເກົ່າ ເນາະ ໜາວໄອ້ຕົນ ກໍວ່າຢູ່ແຕ່ວານນີ້ ອໍ ມື້ນີ້ ບໍ່ມີເວລາ ບໍ່ມີເວລາປ່ຽນ ບໍ່ມີເວລາໄປໃສນະ ບໍ່ມີເວລາອາບນ້ຳ ຢູ່ແຕ່ຫ້ອງນອນຢ່າງດຽວ ໃຊ້ ງານ ໃຊ້ງານດຸບໍ່ ບໍ່ວ່າຕິພີ່ນ້ອງ ເວົ້າກະບາບ ເວົ້າຫຍອກ ເວົ້າຫຍອກ ໂອ້ ເຮີ້ຍ ເຮັດຕາມຕາເມຍ ເຮັດ ເຮັດ ເຮັດດີເລີຍ ໂອ້ ຕາມຕາເມຍແລ້ວເດີ ເກັ່ງ ເມືອນີ້ ເມຍຕີ ເມຍຄຸກ. ເປັນຈັ່ງໃດເນາະ ມາພີ້ກ່ອນລະເນາະ. ໃສ່ ບໍ່ ຈັກໜ້ອຍກ່ອນ. ໃສ່ເສື້ອກ່ອນ. ຢ່າວ່າຊິຍ່າງໜີ ອາຍເນາະ. ປ້າ ຊັກຢູ່ບໍ່ເສື້ອປະຕູນ? ແມ່ນ ລ່າສຸດມາເຈັບນູນ. ເວົ້າບາບໍ່ເຫັນ. ໜ້າເຄື່ອງນີ້ ໂອ້ ເວົ້າແລ້ວ ຄູ່ປັບພີ່ນ້ອງເອີຍ. ກໍແນວນີ້ແຫຼະ ປອກແປກ ປອກແປກ ພໍໄດ້ຫົວເນາະ ບໍ່ຊີຣຽສຫຍັງມາກມາຍພີ່ນ້ອງເອີຍ. ເຂົາ ເຮັດກິນບໍ່? ເຂົາເຮັດປານາຍ. ໂອ້ ໂອ້ ພີ່ນ້ອງເອີຍ ຕ້ອງໄດ້ເຮັດບໍ່? ຈັກມື້? ເມນູດຽວນີ້ ປານາຍຕ້ອງໄດ້ໃຫ້ ໃຫ້ຫຍັງ? ໃຫ້ໝູກັບໄກ່ ກໍໄດ້. ແມ່ນພິເສດ ຢູ່ບ້ານອ້າຍກໍຄືກັນ ຕ່າງຫາກອີກ. ແມ່ນ ຄືຢູ່ບ້ານອ້າຍກໍແຕ່ງດອງທີ່ນີ້ກໍຕ້ອງ ຄືສົມມຸດວ່າລົ້ມງົວເນາະ ກໍຊີ້ນສັນເອົາໄວ້ເລີຍເດ້ ຄືກັນບໍ່? ໂຕຄໍເລີຍ. ອໍ ສົມມຸດຄົນເຖິກ ໂຕຄໍໂຕໃຫຍ່ນັ້ນເລີຍ. ເອົາໝົດຫົວເລີຍ. ເອົາຫົວບໍ່ ຫຼືເອົາຄໍ? ຕົວຢ່າງເອົາສ່ຳນີ້. ໂອ້ ສ່ຳນີ້ ແລ້ວກໍຕັດ. ໂອ້ຍ ເຮັດນະເວີຍ ເຮັດນະ. ນີ້ຕົວຢ່າງເອົາງົວສ່ຳນີ້. ນີ້ຕັດຕົວນີ້ ນີ້ຕັດມີແຕ່ເນື້ອເລີຍເດ້ນີ້. ຄໍຄົນເຖິກເດ້. ເພາະວ່າ ເອົາແຕ່ຄໍຊື່ເນາະ. ມັນກໍແລ້ວແຕ່ໝູ່ບ້ານ ແລ້ວແຕ່ຮີດ ແລ້ວແຕ່ຮີດ. ແຕ່ສຳລັບບ້ານບໍ່ຕຽງນະ ເພິ່ນເອົາຊີ້ນສັນ ມັນສັນທາງຫຼັງນີ້ແຫຼະ ຍາວພີ້ແຫຼະ. ປາດແຫງມາເອົາເບິດເລີຍ ໄປໃຫ້. ແຕ່ບ້ານຂ້ອຍນະ ເພິ່ນເອີ້ນລາມ. ລາມ. ອັນຢູ່ພີ້ກໍເອີ້ນປານາຍ. ຄັນເອົາອັນນີ້ໃຫ້ ສະແດງວ່າເຮົາເຄົາລົບຜູ້ນັ້ນແຫຼະ ເຮົາຮັກກັນນະ. ບໍ່ແມ່ນຈານເດ້ ບໍ່ແມ່ນ. ມັນກໍເພາະວ່າເພິ່ນນັບຖືວ່າ ຄືທາງບ່າວຕູນນີ້ ແບບຄືເພິ່ນໄປຂໍເມຍມາໃຫ້ເຮົາຫັ້ນນະເນາະ ກໍຖືວ່າເພິ່ນຜູ້ທີ່ວ່າ ຜູ້ ມີພະຄຸນຄົນໜຶ່ງ. ບໍ່ແຕກຕ່າງກັບວ່າເພິ່ນໄປຂໍສິ່ງຂອງອີ່ຫຍັງມາໃຫ້ເຮົາ ເຖິງມັນກໍຍາກເຕີບຫັ້ນນະ. ຖ້າມັນງ່າຍຄືນ້ອງບອງກໍງ່າຍໄປ ບາງຄົນມັນຍາກເດ້ ໂອ້ ໃສ່ກັນຈົນຊິຕີກັນກໍມີເດ້. ໂອ້ ມັນເວົ້າຍາກເດ້. ແມ່ນ ສົມມຸດວ່າຖືກແບບພໍ່ແມ່ທາງນ້ອງບອງນີ້ ຍົກຕົວຢ່າງ ບໍ່ແມ່ນນ້ອງບອງຫັ້ນນະ ຄົນອື່ນນະ ພໍ່ແມ່ຜູ້ຍິງນະ ເວົ້າຍາກ. ແລ້ວທາງນີ້ກໍຕ້ອງໄດ້ຕໍ່ ຕ້ອງໄດ້ນົບ ເພື່ອໃຫ້ເພິ່ນຍອມ ເພິ່ນນັ້ນນະ. ຊຶ່ງແບບວ່າເຮັດໜ້າທີ່ແທນ ກວ່າ ຄັນວ່າກວ່າພໍ່ເດ້ ກວ່າ ແຕ່ວ່າພໍ່ແມ່ແຕ່ງ. ແມ່ນ ແຕ່ໝໍນີ້ຜູ້ຊິເວົ້ານີ້ຈົນນົບຈົນກາບ. ແມ່ນ ປະມານນັ້ນ. ເປັນສະພານ. ເປັນສະພານ ຄືແບບວ່າ ຄືທາງຝ່າຍຊາຍນີ້ມີຫຍັງແດ່ທີ່ ຕົວຢ່າງວ່າເຄື່ອງຂອງມີຫຍັງແດ່ ເຮົາກໍຕ້ອງບອກປານາຍ ໃຫ້ປານາຍຮູ້ວ່າເຮົາມີຫຍັງແດ່. ເພິ່ນຫາກຊິຮູ້ເວົ້າບາດນີ້. ແມ່ນ ຕໍ່ລອງກັນ. ຈັ່ງເຮົາພໍ່ແມ່ຊິເວົ້ານີ້ ມັນຊິຮຸນແຮງເນາະ. ກັບສົມມຸດເຮົາເປັນແກ້ວດອງຫັ້ນນະ ມັນບໍ່ຢາກຄັກ. ແມ່ນ ກໍເລີຍເປັນຄົວຕໍ່ຫັ້ນນະ. ລາງເທື່ອໃຫ້ພໍ່ໃຫ້ແມ່ເວົ້າ ຫຼືວ່າເຮົາເວົ້າເອງນີ້ ມັນກໍບໍ່ໄດ້ມີຄວາມອົດທົນໃດ໋. ແມ່ນ ບາງເທື່ອ ສົມມຸດວ່າ ໄດ້ບໍ່ໄດ້ຕາຍກໍຢ່າ ກູຍ່າງລົງເຮືອນໄປເນາະ. ເວົ້າຂໍໂທດນຳພີ່ນ້ອງເອີຍ ແບບນັ້ນນະ. ແຕ່ວ່ານີ້ເພິ່ນເປັນຄົນກາງນະ ເພິ່ນເຮັດບຸມບາມບໍ່ໄດ້ຫັ້ນນະ. ນັ້ນແຫຼະສາເຫດທີ່ວ່າເພິ່ນມອບໃຫ້ ເປັນຫຍັງຕ້ອງມີປານາຍ ປານາຍ ຝັ່ງນັ້ນຄືກັນ ຕ້ອງມີປານາຍມາໄກ່ເກ່ຍກັນ ເປັນຄົນກາງນະ. ປະສານຝັ່ງນີ້ ຝັ່ງນັ້ນກໍປະສານທາງນັ້ນ ເປັນແນວໃດ ໄດ້ບໍ່ສ່ຳນີ້ ຄືມື້ວານນີ້ແຫຼະ ຕົກລົງກັນ ໂອເຄບໍ່? ໂດຍ ປະມານນັ້ນນະພີ່ນ້ອງ. ກໍຖືວ່າສຳຄັນແຫຼະ ສຳຄັນເຕີບ ຖ້າບໍ່ມີເພິ່ນນີ້ກໍບໍ່ໄດ້ເມຍເດ້ນີ້. ແມ່ນນະ. ນີ້ປານາຍ ໄດ້ນີ້ກໍ ປານາຍແຕ່ງ ມາເດີ ຊີ້ນເດີ. ຢູ່ໃນຄລິບນີ້ດັງກວ່າໝູ່ເດ້ບັດ. ບໍ່ດັງເດ້ເຈົ້າຂອງ ປົກກະຕິແຫຼະ. ປານາຍ ປານາຍງຽບ ປານາຍ ເຈົ້າຂອງຕິດໄມເນາະ ເວົ້າຢູ່ພົງໆຢູ່. ບໍ່ຕິດກໍແຮງ ໃຫ້ປານາຍອ່ານຍັງບໍ່ອ່ານ ອ່ານຊະເຈົ້າ ອ່ານຊະ ໂດນຂ້ອຍກໍໃສ່ແລ້ວແຫຼະ ເງິນ 40 ລ້ານ. ຄວາຍຕົວໜຶ່ງ ຄຳບາດໜຶ່ງ. ຄັ້ງແລກເດ້ພີ່ນ້ອງເອີຍ ໂອ້ ໄດ້ເປັນປານາຍໃຫ້ບ່າວຕູນ ບໍ່ເຄີຍຈັກເທື່ອໃດ໋. ເປັນຄັ້ງທີສອງ. ບາດເຈັບ ພາດແຮງເດ້. ຕື່ນ ຕື່ນໄດ້ແລ້ວ. ບໍ່ອີກ ນີ້ຄລິບຕ່າງເດ້. ຍັງອີກ ເຊົາບໍ່ ໄອ້ຫຍັງ ກະ ຢາກໃຫ້ນ້ອງນຸ່ງເປັນຝັ່ງເປັນຝາ. ແມ່ນ ອັນນີ້ ຢ່າເລືອກຫຼາຍ. ແນະນຳໝູ່ນີ້ກໍຢາກໃຫ້ ມີຕົ້ນ ມີໝູ່ຫຼິ້ນສອງຄົນນີ້ແນະນຳຫຼາຍເທື່ອແລ້ວ. ຖ້ານີ້ອີກມາ ອັນນີ້ອີກ ອັນນີ້ອີກ ແຕ່ບໍ່ໄດ້ຈັກເທື່ອ ເວົ້າແຫຼະ ບໍ່ໄດ້. ເປັນຫຍັງ? ແຕ່ກ່ອນສອງຄົນນີ້ເວົ້າ ນ້ອງຍັງບໍ່ມີໝີດຳ. ດຽວນີ້ມີໝີດຳ ມີໝີດຳເຂົ້າມາ ມັນຊິປ່ຽນໄປທຸກຢ່າງ. ເຊື່ອອ້າຍ ເຊື່ອໃຈອ້າຍບໍ່? ໂອເຄ ເຮົາກໍຕ້ອງ ເຊື່ອໂລດ ຈາກໃຈເຮົາເອງເຂົ້າໄປ. ສົມມຸດວ່າ 100% ມັນບໍ່ມີ 100 ມັນກໍຕ້ອງແບ່ງມາແລ້ວຈັກ 5% 10% ແມ່ນບໍ່ຕູນ? ເປັນໄປບໍ່ໄດ້ ມັນກໍເພີ່ມເລເວວຫຼາຍ. ມັນຊິໄປຮູ້ໄດ້ແບບບີບນ້ຳຕາເດ້ ລາວເປັນ ເວົ້າໄປ ຟັງເບິ່ງຄືຊິດີ. ວ່າຈົນນັ້ນແຫຼະ ພີ່ນ້ອງເອີຍເນາະ ໃນຄລິບ ບາງຄົນ ແມ່ນ ເຮົາກໍມັນເພີ່ມ ເພິ່ນນີ້ແຫຼະ ໂອ້ ເພີ່ມຫຼາຍເປີເຊັນນະ ສຳລັບສ່ວນຕົວ ຫຼາຍເນາະ ຕູນເນາະ. ຄືບາງຄົນຈະໄດ້ ອັນນີ້ຂໍ ໂດຍ ເອົາເລີຍ. ອັນນີ້ທີ່ເຫັນຈາກຕົວຈິງເລີຍ ຈາກຄວາມຮູ້ສຶກຕົວເອງເລີຍໄດ໋ ເຄີຍເວົ້າກັບບ່າວເຈັບແລ້ວເທື່ອໜຶ່ງ. ຄືແຕ່ກີ້ສອງຄົນແຫຼະ ຢູ່ໃນບ້ານນີ້ ບ່າວເຈັບກັບບ່າວຕູນ ໄປເລາະຖ່າຍຄລິບ ບໍ່ມີໃຜຢາກໃຫ້ຖ່າຍ. ຄົນໃນບ້ານເວົ້າ ພວກສູນີ້ ຂໍໂທດເດີ ພວກສູເປັນບ້າ ໄປເລາະຖ່າຍຄລິບຜູ້ອື່ນ ບໍ່ໃຫ້ຖ່າຍເລີຍ. ເຂົາເວົ້າກັນນະ ເວົ້າໃຫ້ເຮົານະ. ມາດຽວນີ້ ມານະ ມາຖ່າຍນີ້ ຢາກຂໍໃຫ້ຖ່າຍ. ແມ່ນ ຢາກຂໍໃຫ້ຖ່າຍ ແລ້ວກະເໝາະເຈາະ ບ່າວເຈັບອາດຈະດາວແດ່ລົດ ແຕ່ວ່າກໍມີແລ້ວ ເປັນຕົວເປັນໂຕນະລົດນະ. ແມ່ນ ກໍເລີຍຮູ້ສຶກວ່າ ນີ້ແຫຼະ ນີ້ແຫຼະຄືຄຳຕອບທີ່ຊາວບ້ານເວົ້າໃຫ້ເຮົານະຕອນນັ້ນ. ກໍເລີຍຮູ້ສຶກ ກໍເລີຍເບິ່ງວ່າ ເບິ່ງບ່າວເຈັບດູດີຂຶ້ນ. ຕັ້ງແຕ່ດູດີເລີຍ ດູດີເລີຍ ເວົ້າດູດີນີ້ ດູດີເລີຍ. ຄືຕອນນັ້ນນະແຕ່ງໂຕໃສ່ເກີບຄົບຊຸດ ຂີ່ລົດຈັກມາ ມັນບໍ່ເໝາະ ມັນບໍ່ເໝາະນະ ມັນບໍ່ເໝາະລົດຈັກ. ດຽວນີ້ລົງລົດມາ ຍັງບໍ່ສາມາດເຫັນແບບລະຄອນ. ປາດ ເສຍ ຄືເລີຍ ເສຍເຈັບ. ແຕ່ວ່າອັນນີ້ມັນເວົ້າແລ້ວ ແຕ່ວ່າ ມັນເປັນສິ່ງພາກພູມໃຈທີ່ວ່າເຮົາ ເວົ້າງ່າຍຄືຄົນເຄີຍດູຖູກເຮົາຫັ້ນນະ ບ່າວຕູນຊື່ວ່າຄົນ ເພາະອ້າຍກໍຜ່ານຈຸດນັ້ນມາເດ້. ຄົນເຄີຍດູຖູກເຮົາວ່າແບບເປັນບ້າ ອ້າຍກໍເຈີຄືກັນໄດ໋. ຄົນໃນບ້ານອ້າຍຄືກັນ ອ້າຍແຕ່ເປັນຄົນແລກເລີຍ ໃນໝູ່ບ້ານ ໃນເມືອງນັ້ນເລີຍ ເບິດເມືອງເລີຍນະ ຢູ່ເມືອງເຊໂນ ຄົນແລກ. ແລ້ວກະແມ່ເຈົ້າຂອງນີ້ ລາວກໍຕ່າງເວົ້າຫຼິ້ນເວົ້າຫຍອກເວົ້າອີ່ຫຼີແຫຼະ ແຕ່ວ່າຈົນກໍບອກວ່າອ້າຍເປັນບ້າ ແມ່ເຈົ້າຂອງນະ. ອ້າຍກໍຕອນນັ້ນເຮັດສວນໝາກໂມເດ້ ສີດໝາກໂມໄປນຳ ສີດຢາ ແລ້ວກໍຖ່າຍຄລິບໄປນຳ ແລ້ວກໍເວົ້າຜູ້ດຽວຊີ້ແຫຼະ ຈັບກ້ອງເວົ້າຜູ້ດຽວ. ບ່າວລີນີ້ ນ້ອງຊາຍນີ້ເຮັດງານຢູ່ກຸງເທບ ກໍໂທໄປຫຼິ້ນ ແລ້ວກໍຕ່າງເວົ້າຫຍອກເລີຍນະ ອ້າຍໂຕນີ້ເປັນບ້າແລ້ວ ເວົ້າກັບໂທລະສັບຜູ້ດຽວ. ນີ້ເລື່ອງຈິງ ພີ່ນ້ອງ. ແລະຊາວບ້ານນີ້ກໍຄືນ້ອງວ່າຫັ້ນແຫຼະ. ແລະສະໄໝນັ້ນກໍຕ່າງທີ່ວ່າຢູ່ໃນບ້ານກໍຄືໃຜກໍບໍ່ໄດ້ຄ່ອຍກ້າເວົ້າເຮົາປານໃດຫັ້ນນະ ໃນຊຶ່ງໜ້ານີ້ເຂົາບໍ່ກ້າເວົ້າດອກ ແຕ່ວ່າລັບຫຼັງເຮົາໄດ້ຍິນມາຫຼາຍໆ. ແຕ່ພໍບັດນີ້ແລ້ວກໍແຕກຕ່າງຄືເວົ້າຫັ້ນແຫຼະ. ທຸກຄົນເນາະ ມັນຕ້ອງ ແມ່ນ ໂດນໝົດຫັ້ນແຫຼະ ເລື່ອງນີ້ ທີ່ໜັກທີ່ສຸດ ແລ້ວກໍທີ່ເຮົາຮູ້ສຶກວ່າເຮົາບໍ່ໄດ້ວ່າ ບໍ່ແມ່ນວ່າເຮົາຢາກເອີ້ນວ່າຫຍັງເນາະ ທີ່ໜັກທີ່ສຸດຄືຢູ່ບ້ານຕາລຸຍ ໜັກທີ່ສຸດເລີຍ. ເຮົາໄປຖ່າຍຈັ່ງຊີ້ ເຮົາກໍເວົ້າລະພາສາເພິ່ນເອງເນາະ ປະມານວ່າ ຢ່ານະ ຢ່າຖ່າຍຂ້ອຍນະ ຂ້ອຍຊິທຸບໂທລະສັບເຈົ້າຖິ້ມເດ້. ເຂົາເວົ້າເດ້ຕອນນັ້ນຢູ່ບ້ານຕາລຸຍ ກໍໄດ້ເວົ້ານຳກັນວ່າ ເຈັບວ່າ ໂອເຄ ບໍ່ຕ້ອງປຶກສາດອກ ຂ້ອຍກໍໄປຖ່າຍຄົນທີ່ໃຫ້ຖ່າຍ. ມາປະມານເດືອນໜຶ່ງສອງເດືອນ ໄຟໄໝ້ບ້ານ ເຮົາກໍໄປ. ດຽວ ຕອນນີ້ນີ້ ອັນນີ້ ແລ້ວກະເຈີອ້າຍຄົນໜຶ່ງນີ້ ເພິ່ນວ່າຈັ່ງຊີ້ ບອກແລ້ວເດີ ເພິ່ນບອກ ບໍ່ໃຫ້ຖ່າຍເດີ ບໍ່ໃຫ້ຖ່າຍເດີ ຖ່າຍຄົນອື່ນນີ້ໄດ້ ຖ້າຖ່າຍເຮືອນ ຖືກເຮືອນຂ້ອຍນີ້ ບໍ່ໃຫ້ຖ່າຍ ເຈົ້າລະວັງໂລດ. ແມ່ນ ມັນຕະລຸຍ ແລ້ວເຮົາຄິດວ່າ ແລ້ວກໍຕອບເລີຍ ເຮົາກໍຕອບວ່າ ເຮົາມາດີ ເຮົາມາຊ່ວຍເຫຼືອ ມັນອາດຊິບໍ່ຫຼາຍ ແຕ່ວ່າເຮົາເອົາເຄື່ອງມາໃຫ້. ຄົນທີ່ບໍ່ມີ ຖ້າວ່າອ້າຍບໍ່ສະດວກໃຫ້ຖ່າຍ ເຮົາບໍ່ຖ່າຍ ເຮົາກໍຊິບໍ່ໃຫ້. ບັດມື້ອື່ນເຫັນເຄື່ອງແລ້ວມາຖ່າຍຕິ ເຫັນເຄື່ອງເຮົາແຈກແລ້ວມາຖ່າຍເຮົາແດ່ວ່າຊັ້ນ. ແລ້ວກໍຫຼາຍຄົນນີ້ເຂົາວ່າບໍ່ໃຫ້ຖ່າຍ ວ່າຖ່າຍຄືບ່າວຕູນລະ ບັດໄປເຮົາຄິດວ່ານີ້ ປະ ມື້ໜ້ານີ້ຊິພາຕຽງມາ ແລ້ວກໍມາແຈກນີ້ ບໍ່ຕ້ອງຖ່າຍຜູ້ນັ້ນ ເຮົາຄິດໃນໃຈນະ. ຄືແບບຄວາມວ່າເຮົາຄິດປະຊົດ ຄືປະຊົດຕົວເອງຫັ້ນນະ ແບບວ່າຢາກພາອີກໄປເດ້ ເດືອນໜຶ່ງສອງເດືອນ ໝູ່ໂທມາເຕັມເລີຍ. ໂອ້ ເຂົາໂທ ເຮົາກໍບອກ ອ້າວ ບ່າວຕູນກໍໂທຫາອ້າຍເລີຍນະ ມື້ນັ້ນແຫຼະ ເຮົາກໍນອນຢູ່ໂຮງແຮມ ໂຮງແຮມນັ້ນແຫຼະ ຢູ່ນຳກັນ ນອນກັບບ່າວຕູນ ເພາະວ່າບ່າວຕູນເປັນພະນັກງານຢູ່ຫັ້ນ. ພໍດີເຂົາກໍໂທມາ ເອົ້າ ເຮົາກິນເຂົ້າບໍ່ລົງແລ້ວກັບບ່າວຕູນ ກຳລັງກິນເຂົ້າ ກຳລັງກິນເຝີນະ ໂທມາວ່າແບບນີ້ ນ້ອງຊາຍຜູ້ທີ່ເຄີຍພາເຮົາໄປຫັ້ນແຫຼະ ເຮືອນທີ່ເຮົາໄປນອນນີ້ ໂທມາຄົນແລກເລີຍ ໂທມາ ອ້າຍເອີຍ ໄຟໄໝ້ບ້ານນ້ອງເບິດເລີຍ ອະໄລເงี้ຍ. ພໍດີເຮົາ ກໍຄືເຮົາເອົາຄຳທີ່ເຂົາເວົ້າຫັ້ນ ເຮົາໄປມາຊ່ວຍເຫຼືອຫັ້ນນະ ໄປອີກ ເຂົາອາຍເຮົາເດ້ ມື້ນັ້ນເດ້ ອີ່ຫຼີອ້າຍ ຄົນທີ່ເຄີຍເວົ້າແບບໃສ່ເຮົານະ ເຮົາມາຊ່ວຍ ເຫຼືອ ເຫັນຢູ່ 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 ແຕ່ວ່າບໍ່ໄດ້ໂຟກັສອີ່ຫຍັງນຳ ແຕ່ເຫັນ ແຕ່ວ່າເຂົາກໍມາຮັບເຄື່ອງຢູ່ວ່າມື້ນັ້ນ ມາ ນີ້ແຫຼະສິ່ງທີ່ເຮົາກໍກຳລັງຕີເລີຍ ເຮົາໄປຢືນຂ້າງໃກ້ເພິ່ນນີ້ ເຂົາວ່າ ນີ້ແຫຼະເຫດຜົນທີ່ເຮົາຖ່າຍຄລິບ ແຕ່ຖ້າເຮົາບໍ່ໄດ້ມາຖ່າຍຄລິບຕອນນັ້ນ ເຮົາກໍບໍ່ໄດ້ມາ ເຈົ້າກໍບໍ່ໄດ້ເຄື່ອງນີ້ ເຂົາວ່າແບບນັ້ນ ລົງທ້າຍສ່ຳນັ້ນ. ແລ້ວກໍມີຄົນໃນບ້ານອີກ ເຂົາວ່າກ່ອນຊິຊ່ວຍເຫຼືອຄົນອື່ນນະນະ ໃຫ້ເອົາຕົວເອງໃຫ້ລອດກ່ອນ ກໍບໍ່ຕູນ ປັກເຈັບເລີຍ ຄອມເມັນເຈັບໃຈເລີຍ ບໍ່ເຄີຍເຈັບໃຈປານນັ້ນ. ໝູ່ FC ເວົ້ານີ້ເຮົາກໍບໍ່ນັ້ນ ແຕ່ວ່າຄົນໃນບ້ານນະ ເຮົາຮູ້ຈັກກັນນະນະ ເພິ່ນວ່າແບບນັ້ນ ກໍຄືນ້ອງເອົາຄຳນັ້ນເລີຍ ໄປໃສ່ໃນຢູທູບ ໄປໃສ່ໃນຕິກຕັອກ ໄປໃສ່ໃນເຟສເບິດເລີຍ. ເອົາຄຳນັ້ນນີ້ເຮັດໃຫ້ຕົວເອງນີ້ດີຂຶ້ນ ເຮົາຄິດຈັ່ງຊັ້ນ. ບ່າວຕູນບອກ ຄັນສະໄໝເປັນນັກເລງໄປຕີນະ ສະໄໝອາຍຸ 14 15 ປີ ຕີເລີຍ. ອີ່ຫຼີ ແຕ່ນີ້ເຮົາເຖົ້າແລ້ວ ຢາກຮ້າຍ ເຮົາແລ້ວ ແຕ່ຖ້າຄົນບໍ່ຮູ້ຈັກກັນນີ້ແມ່ນ ອັນນີ້ຄົນຮູ້ຈັກກັນ ສະແດງວ່າບໍ່ຕັ້ງໃຈເວົ້າໃຫ້ເຮົາ ແມ່ນ ບໍ່ ມັນແມ່ນພວກຄຳທີ່ວ່າດູຖູກອິດສາບັງບຽດນີ້ ມັນກໍມີຢູ່ແລ້ວໃນບົນໂລກມະນຸດນີ້ນະ ຄືພະພຸດທະເຈົ້າເພິ່ນວ່າແຫຼະ ໜີບໍ່ພົ້ນນະ ມີແຕ່ເຮົາ ທາງທີ່ດີເຮົານະມາຕັດທີ່ຕົນເອງ ກໍຄືປ່ອຍວາງຫັ້ນແຫຼະດີທີ່ສຸດ. ດຽວນີ້ນີ້ປ່ອຍວາງແລ້ວ ແມ່ນ ຖ້າເຮົາປ່ອຍວາງບໍ່ໄດ້ນີ້ເຮົາທຸກເດ້ ທຸກແທ້. ຕໍ່ຈະໃຫ້ນ້ອງມີລົດວີໂກ້ຂັບ ກໍມີຄືເກົ່າ ຄືຄົນມັນຢາກເວົ້າເດ້ຊະ ມີ ໄດ້ມາແນວນັ້ນແນວນີ້ ແມ່ນ ມັນຢາກນະ ຄຳເວົ້າ ຄືອ້າຍນີ້ແຫຼະ ສົມມຸດວ່າອ້າຍພໍມີລົດຂັບ ພໍມີກິນວ່າຊັ້ນຊະ ຄົນທີ່ຢາກເວົ້າໃສ່ເຮົາກໍໂກງ ແມ່ນບໍ່? ໂດຍ ເຫັນໃນຄລິບອີຫຍັງ ຈັກໜ້ອຍຕຳຫຼວດໄປຈັບເລີຍອ້າຍ. ອ້າຍກໍບອກ ອ້າວ ໂກງນະ ມາ ໃຜຢາກກວດສອບ. ໂອເຄ ພີ່ນ້ອງເອີຍ ໃຫ້ນ້ອງບອງເວົ້າຊະ ບໍ່ໄດ້ເວົ້າຈັກຄຳ. ເຮົາຖາມຕິ ຕາມຮູ້ສຶກ ເປັນຈັ່ງໃດ? ຖາມອ້າຍມາ ຖາມນ້ອງ ຖາມເລື້ອຍໆຢູ່ ນີ້ໃໝ່ ມີແຕ່ບໍ່ຢາກເວົ້ານະ ນ້ອງບອງຊ່ວງນີ້ນະ ເວົ້າບໍ່ລ່ຽນບໍ່ໄຫຼປານໃດນະ. ເປັນຈັ່ງໃດ? ຜ່ານຍາຢູ່ເນາະ. ຄັ້ງແລກຫັ້ນນະ ຄືນແລກ ຄວາມຮູ້ສຶກເຮັດວຽກເຮັດງານເປັນຈັ່ງໃດ? ຕື່ນເຕັ້ນຫຼາຍກວ່າ ຕື່ນຫັ້ນແຫຼະ ກະຕື່ນເຕັ້ນ ຢາກເຮັດຫຍັງກໍເຮັດ. ແມ່ນ ຢາກຈັບຕົວໃດກໍຢ້ານເນາະ. ເຂົ້າໃຈຢູ່. ເອົາໃສ່ໄວຟາຍປະຕູ ຍັງບໍ່ດົນເນາະ ປະມານເດືອນໜຶ່ງກໍຮູ້ໝົດແລ້ວເນາະ. ບໍ່ ນັ້ນບໍ່ເປັນຫຍັງ. ເດືອນໜຶ່ງ ຮະ ເດືອນໜຶ່ງກໍຮູ້ໝົດແລ້ວ ເດືອນໜຶ່ງ. ກໍຍັງດີຢູ່ນະ ດີຕົງທີ່ວ່າມັນຄ້າຍໆວ່າບ້ານໃກ້ກັນ ແລ້ວກໍມັນລະບົບມັນດຽວກັນເນາະ ລະບົບດຽວ ຄືແມ່ນຮີດຄອງກໍຄ້າຍຊົນເຜົ່າດຽວກັນຫັ້ນນະ. ແຕ່ຊິໄປ ສົມມຸດຢູ່ບ່ອນອື່ນຊະ ຕົກ ປຸ ຕ່າງແຂວງພຸ້ນ ມັນໜັກເດ້ ຕົວນັ້ນນະ ຄິດໜັກເດ້. ຫຼືວ່າຢູ່ປາກເຊບໍ່? ແມ່ນ ເຂດນີ້ແຄ່ນີ້. ສະບາຍ ສະບາຍ ໃກ້ບ້ານໄອ້ຕຽງ ເຊໂນ ບໍ່ໃກ້ບ້ານອ້າຍກໍ ມັນກໍບໍ່ກ່ຽວກັນໄດ໋ ສົມມຸດວ່າ ໃຄແນ່ ຍັງມີແບບວ່າຮູ້ສຶກວ່າ ຍັງມີຄົນຮັກແພງເຮົານະ. ໂອ້ຍ ລາງເທື່ອ ລາງເທື່ອໄປໃກ້ບ້ານອ້າຍຢູ່ ແຕ່ວ່າໄປຢູ່ເຮືອນຜົວຜູ້ອ້າຍກໍບໍ່ໄດ້ໄປຈອບ. ມັນກໍນັ້ນຢູ່ເດ້ບັດນີ້ ແຕ່ວ່າມັນຄວາມຮູ້ສຶກມັນແບບ ມັນຊິວ້າເວກວ່ານີ້ຫຼາຍນະ ອັນນີ້ກໍໃກ້ໆນີ້ ຢາກເມືອກໍໄດ້ນະ ກໍບໍ່ຍາກປານໃດ ກໍຊິບໍ່ປານໃດດອກ. ແນມກໍເຫັນເນາະ. ແມ່ນ ຖ້າໄປຕົກໄກພຸ້ນ ໂອ້ ຢາກເມືອກໍ ຜົວບໍ່ພາມາກໍບໍ່ໄດ້ມາບາດ ມັນແບບຄິດໜັກຢູ່. ນີ້ເທື່ອບ່າວຕູນບໍ່ພາໄປກະ ເຮົາຄິດຮອດແມ່ກະເມືອ ມັນສະບາຍຫັ້ນນະ ມັນຊ່ຳບ້ານດຽວກັນ ມັນກະຈະບໍ່ໜັກປານໃດໂຕນັ້ນ ແຕ່ວ່າໂຕມັນຕ້ອງປັບຄວາມເຂົ້າໃຈນີ້ກັບນີ້ໃຫ້ມັນ ໃຫ້ມັນຊິນເນາະ ໃຫ້ມັນຊິນຢູ່ນີ້ກໍໄດ້ແລ້ວ ຊິນກັບວິຖີຊີວິດ. ແມ່ນ. ເຮົາຕ້ອງຍອມຮັບໄດ້ໝົດນະ ໃນເຮືອນເນາະ ມັນຕ້ອງປັບໄດ້ ຮັບໄດ້ໝົດນະ ຕ້ອງໄປຢູ່ຫຼາຍຄົນສ່ວນມາກເນາະ. ແລ້ວກໍອົດເອົາ ບໍ່ດົນກໍຢູ່ເຮືອນເຈົ້າຂອງບາດ ສະບາຍແລ້ວ. ຫາເງິນໄປເນາະ. ຊ່ອຍກັນ ຊ່ອຍກັນຫາ. ຊ່ອຍກັນສ້າງ ຊ່ອຍກັນສາ. ອີກບໍ່ດົນກໍແລ້ວ ເທົ່າໃດ ປະມານ 200,000 ເນາະ 200,000 ບາດ. ມັນເວົ້າເລື່ອງທີ່ວ່າແລ້ວນີ້ແລ້ວແບບໃດແມ່ນບໍ່? ຕ້ອງເວົ້າແບບນັ້ນອີກເດ້ ແລ້ວເອົາພໍໄດ້ຢູ່ ຫຼືວ່າແລ້ວເອົາງາມເອົາຄັກ ມັນກໍແບບນັ້ນອີກ. ຖ້າພໍໄດ້ຢູ່ຊື່ ມຸງຫຼັງຄາ ກໍ່ຂຶ້ນແລ້ວກໍໂບກສາບຢູ່ໄດ້ ໃສ່ປະຕູຢູ່ໄດ້ແມ່ນບໍ່? ແຕ່ວ່າແລ້ວແບບໃຈເຮົາມັກ ຖ້າແລ້ວເຮົານີ້ຕ້ອງຕົກແຕ່ງແລ່ນບົວ ແບບຕິດຝາ ແບບຫຼອດໄຟເຕັມ ມັນກໍເຕີບໜຶ່ງອີກນະ ຫັ້ນນະ. ຄຳວ່າແລ້ວນີ້ມັນມີສອງຊ້ອຍນະ ແລ້ວແບບໃດອີກ? ແບບໃດກໍຢູ່ໄດ້ເນາະ. ແມ່ນ ແຕ່ວ່າເຮົາເອົາແບບທຳມະດາກ່ອນ ພໍຂຶ້ນຢູ່ກ່ອນນີ້ກໍ ອ້າຍວ່າກໍຊິບໍ່ດົນປານໃດດອກ. ກໍຕັ້ງມຸກຕັ້ງໃຈ ຕອນນີ້ມັນກໍຕັ້ງເສົາຂຶ້ນແລ້ວເດ້ ມີແຕ່ຕໍ່ ແມ່ນ ແຕ່ຕໍ່ໄປມີກໍໂຕ ຖ້າພໍມີເງິນງົບໂຮມມາໄດ້ກໍໂຕ ຄຸຍເລື່ອງໂຕຕັດຫຼັງຄານີ້ກ່ອນ ເອົາໄວ້ກ່ອນເນາະ ຈັ່ງຍາມຝົນນີ້. ແມ່ນ ຕັດຫຼັງຄາ ເຮົາມີຫຼັງຄາປຶບແຫຼະ ເວລາເຮົາພໍມີງົບອີກແລ້ວ ເຮົາກໍ່ຂຶ້ນນະ ມັນຊິບໍ່ລຳບາກ ເພາະວ່າການກໍ່ມັນຕ້ອງໃຊ້ປູນເດ້ ຖ້າບໍ່ມີຫຼັງຄານີ້ ຝົນຕົກທຸກມື້ນີ້ແມ່ນຈົບເລີຍ ງານເຮັດບໍ່ໄດ້. ແມ່ນ ປະມານນັ້ນ ມີແຕ່ເອົາໂຕຫຼັງຄາກ່ອນ. ເນັ້ນໂຕນັ້ນເລີຍ. ແມ່ນ. ແມ່ນ ແລ້ວວຽກແລ້ວງານນີ້ກ່ອນ. ແລ້ວຄ່ອຍໂຕຫຼັງຄາຫັ້ນ. ຍັງບໍ່ດົນເນາະ. ແມ່ນ. ຄ່ອຍເຮັດຄ່ອຍສ້າງໄດ້ດອກ ເພາະວ່າແລ້ວວຽກນີ້ກໍຍັງດົນເຕີບເນາະ. ອ້າຍໜຸ່ມໄດ້ຍິນຢູ່ບໍ່? ສຽງອ້າຍໜຸ່ມໄດ້ຍິນຢູ່ບໍ່? ເອົາເດ້ ໄດ້ຍິນ ນຳອ້າຍ ນຳອ້າຍ ບໍ່ແມ່ນຂອງອ້າຍ ໃສ່ຄືຫຼາຍແທ້ ພີ້ ພີ້. ອັນນີ້ແຫຼະ. ໄດ້ຍິນ. ເຈົ້າເປີດອັນນີ້ບໍ່? ເປີດບົດນີ້. ໃສນ້ອງບໍ່ທັນໄດ້ຕອບ ບໍ່ທັນໄດ້ຕອບຈັກຄຳຢູ່ ກັບເລີຍ. ເລົ່າ ເອົາ ເຮັດໃດກໍບໍ່ຄັກແນ່ເນາະ. ແມ່ທາງນີ້ເບິ່ງ ໝູ່ນະເບິ່ງ ຊຸມມາທາງນີ້. ໂອ້ຍ ເບິ່ງ ອາຍບໍ່? ອາຍຫຍັງ ອາຍຫຍັງ? ໄອ້ຕຽງຢູ່ເນາະ. ເປັນໄລກໍເກງໃຈໄອ້ຕຽງແມ່ນ. ບໍ່ ບໍ່ເປັນຫຍັງ. ເອີຍ ອ້າຍແຮ່ງຢາກໄດ້ ຖ້າເປັນໄປໄດ້ ຫອມແກ້ມພຸ້ນ. ພໍໄດ້ຊັອດເດັດ. ບໍ່ ມື້ນີ້ບໍ່ໄດ້. ເອົາບໍ່ ເອົາບໍ່ ບໍ່ໄດ້ບໍ່? ມື້ອື່ນໄດ້. ໄດ້ ແກ້ຮີດແລ້ວເດ້. ກໍໄດ້. ເອົາໄດ້ກໍແຕ່ມື້ວານນີ້. ເຈົ້າເຫັນບໍ່? ລໍຖ້າມື້ແຕ່ງຊະ. ໄດ້ບໍ່ໄດ້ກໍຊິຫອມເລີຍມື້ແຕ່ງ. ບໍ່ແມ່ນແຕ່ຫອມເລີຍ ແກ້ວກັນຢູ່ຫັ້ນ. ໂອ້ຍ ຢ້ານຢູ່ປະຕູນີ້. ຄັກແນ່ເນາະ. ໂດຍ. ສັນຍາແລ້ວເດີ. ບໍ່ກ້າບໍ່ ສົມມຸດວ່ານີ້ ບໍ່ກ້າບໍ່? ຖາມວ່າກ້າ ມັນກໍກ້າ ແຕ່ວ່າດ້ວຍຄວາມວ່າເຮົາຢູ່ສັງຄົມແບບນີ້ ສັງຄົມໃນບ້ານເຮົາແບບນີ້ນະ ແບບສັງຄົມຈະບໍ່ຄ່ອຍໄດ້ເຮັດແບບນີ້. ແມ່ນ. ຄັນເຮົາເຮັດປຸບ ເຮົາຈະບໍ່ໃຫ້ກຽດນ້ອງເພິ່ນ ຫຼືເຮົາບໍ່ໃຫ້ກຽດພໍ່ແມ່ຫຍັງເນາະ ເພາະວ່າສັງຄົມຢູ່ນີ້ບໍ່ເຄີຍນະ. ເຂົ້າໃຈຢູ່ FC ເພິ່ນກໍຕ້ອງການໃຫ້ຫອມແກ້ມ ແຕ່ເຮົາກໍເອົາໃຈຄົນຢູ່ບ້ານແດ່ໆ ເພາະທາງນີ້ບໍ່ເຄີຍນະ ສັງຄົມຢູ່ນີ້ບໍ່ເຄີຍ. ມັນຂຶ້ນກັບສັງຄົມ ແຕ່ສັງຄົມ ຖ້າເຮົາຢູ່ໃນຈຸດສັງຄົມທີ່ແບບວ່າເປັນແບບນັ້ນ ເຮົາກໍກ້າ. ຖາມວ່າເລື່ອງກ້ານີ້ກໍກ້າ ບໍ່ເປັນຫຍັງ ແຕ່ວ່າໃຫ້ກຽດນ້ອງ ໃຫ້ກຽດຍາດຕິພີ່ນ້ອງ ກໍຊິເບິ່ງມັນບໍ່ງາມ. ຄືວ່າຍັງເກັບໄວ້ນະ ຮີດຄອງ ແຕ່ວ່າມື້ແຕກນີ້ແນ່ນອນແລ້ວ ຈຳເປັນ ເພາະວ່າມັນ ເມົາໆແດ່ຈັກໜ່ອຍ ຈຳເປັນ ເມົາໆ ເຮີ້ຍ ກູທັນໄດ້ເມົາ ເຈົ້າບ່າວມັນຊິ ສົມມຸດວ່າມື້ແຕ່ງ ເພິ່ນຫ້າມກິນເດ້ເຈົ້າບ່າວ ເອີຍ ໜ້ອຍໜຶ່ງ ກ່ອນຫານບໍ່ ເພິ່ນຫານເດ້ ເຕັ້ນກ່ອນຫຍັງເດ້ ກິນກັນໜ້ອຍໜຶ່ງ ໜ້ອຍໜຶ່ງ ເພາະວ່າຄືຮູ້ເນຍ ໄປຕົວຢ່າງໄປເຮືອນນ້ອງບອງເດ້ ເຂົາຊິລັດ ບໍ່ໃຫ້ຂຶ້ນຄັນໄດນະ ບໍ່ໃຫ້ຂຶ້ນ ມີຄົນຢູ່ລຸ່ມອີກ ຍິນເບຍ ແລ້ວກໍຮອດນີ້ກໍຍິນເຫຼົ້າຫັ້ນນະ ແລ້ວກໍຜ່ານໄດ້ ແຕ່ລະຄົນ ແຕ່ລະຄົນມັນຕ້ອງໄດ້ກິນເລີຍ ແຕ່ວ່າຫຼັງຈາກນັ້ນໃຜກິນບໍ່ໄດ້ຫຼືບໍ່ໄດ້ ນອກຈາກວ່າຄົນທີ່ບໍ່ສະບາຍ ບາງຄົນບໍ່ສະບາຍບໍ່ໄປເລີຍງານ ແມ່ນ ເອົາຜູ້ອ້າຍເດ້ ບໍ່ນະ ເຮົາກໍອັນນັ້ນ ບໍ່ ຄວາມໝາຍເຮົານີ້ບໍ່ເປັນຫຍັງ ບໍ່ເປັນຫຍັງແລ້ວ ເພາະວ່າແຄ່ຄົນທີ່ເຂົາຮັກ ແຕ່ວ່າຄົນບໍ່ສະບາຍກໍອະນຸໂລມຄືກັນນັ້ນແຫຼະ ອະນຸໂລມ ອະນຸໂລມອີກ ອ້າຍໄປນີ້ກໍຕ້ອງໂດນບໍ່ນີ້? ບໍ່ໂດນ ໂດນຍິນ ໂດນຍິນ ແຕ່ວ່າຊິກິນແຕ່ບໍ່ກິນ ແມ່ນ ໄປ ເພາະວ່າທາງ ເອົາໄປອີກແລ້ວ ເວົ້າຢາກໄປ ຄິດຮອດເມຍບໍ່? ຄິດຮອດເດ້ ປະຕູນ້ອງບອງ ຄິດຮອດເມຍໜ້ອຍເນາະ ກໍທຳມະດານະ ເອີຍ ພໍ່ລູກອ່ອນເດ້ ໄປຊັ້ນເຮົາກະຄິດຮອດເມຍ ເມືອສະຫວັນແລ້ວມື້ອື່ນນີ້ ຝົນເດ້ ຄິດຮອດບໍ່ ບໍ່ຝົນນີ້ ຄິດຮອດຄືກັນເດ້ ເນາະ ໝູ່ຄິດຮອດເຮົາກໍຄິດຮອດຄືກັນເດ້ຈ້ະ ໄປເດີ ໄປເບິດເດ້ຫັ້ນ ປ້າບໍ່ເຈັບ ອ້າຍກັບສະຫວັນກ່ອນເດີບັດ ເອົ້າ ຄິດຮອດເດ້ ໝູ່ກໍຄິດຮອດ ເຮົາກໍຄິດຮອດຄືກັນ ໂທຫາ ຄິດຮອດຄືກັນ ຈັ່ງໃດກໍ ບໍ່ໃຫ້ພອນທາງນີ້ກ່ອນ ພອນໄດ້ບໍ່? ນີ້ກ່ອນແຫຼະ ຜູ້ນີ້ໄດ້ແລ້ວກໍມາຕໍ່ເຮົາບັດ ເອີ ແຕ່ວ່າຜູ້ນີ້ໄດ້ໜັກສຸດເບິ່ງ ອັນນີ້ສຸດທ້າຍເນາະ ແມ່ນໆ ສຸດທ້າຍ ຜູ້ນີ້ກໍຄືຊິ ອີຕົ້ນ ອັນນີ້ຕົ້ນ ອີຕົ້ນແບບວ່າບໍ່ມີຄົນຫຼິ້ນນຳນະ ເພາະວ່າຟັງຈາກບ່າວເຈັບເວົ້າໃນຄລິບບ່າວຝົນກີ້ນີ້ ຄືສອງຄົນນີ້ ຄືເວົ້າງ່າຍ ຄືມີສິດເລືອກໄດ້ຢູ່ນະ ເລືອກໄດ້ກວ່າລາວຫັ້ນນະ ຄວາມໝາຍນະ ແຕ່ວ່າມື້ນີ້ແບບອາພັບຮັກພີ່ນ້ອງເອີຍ ໃຈຕົນຢູ່ ໃຫ້ຕົນບໍ່ເຈັບບໍ່? ໂດຍ ບໍ່ ໄອ້ຕົນອີ່ຫຼີ ອີ່ຫຼີແບບຜູ້ສາວບໍ່ຫຼິ້ນນຳຫັ້ນນະ ໝາຍແບບນັ້ນ ທີ່ຈິງຄືບໍ່ເຈັບເວົ້າ ເຮົາບໍ່ຕົນ ເພາະວ່າເຮົາບໍ່ເຄີຍ ແມ່ນ ເຫັນແບບເຈີແບບນັ້ນ ແມ່ນ ສ່ວນຫຼາຍໄປກັບບ່າວຕູນແບບນັ້ນເນາະ ເຮົາບໍ່ເຄີຍເຫັນແບບວ່າໄປຜູ້ສາວ ຫຼືຜູ້ສາວບໍ່ເລືອກເພິ່ນ ບໍ່ເຄີຍເຫັນ ອໍ ແຕ່ວ່າສ່ວນຫຼາຍເວົ້າງ່າຍຄືເຈີໃນສະຖານະການແບບນັ້ນນະ ແມ່ນບ່າວເຈັບຊິໄປກັບບ່າວຕູນ ແມ່ນໆ ສ່ວນຫຼາຍເນາະ ແຕ່ກໍເຮັດຈັ່ງໃດ ສູ້ແລ້ວນ້ອງເອີຍ ໝີດຳເຮົາ ຫຶ່ນໆໆ ບີບແກ້ໃສ່ ບັດທ້າຍແບບ ບໍ່ໄດ້ ບໍ່ໄດ້ບໍ່? ໜັກກວ່າເກົ່າອີກ ຄິງຫຼຸດບໍ່? ໃຈເຢັນໆ ຄິງຫຼຸດ ຄິງໜ້າ ອັນແຊງຄິງຫຼັງ ແຊງຄິງໜ້າ ໄປແລ້ວ ໂຫ ລໍ້ຫຼັງ ເຊັກຢູ່ຕິ ລໍ້ ເຊັກລົມເຊັກຫຍັງຢູ່ຕິ ເບິ່ງຢູ່ ໄປລົງໄປຕີຕຶງໆໆ ອໍ ບໍ່ມີຫຍັງ ໂອ້ ເຊັກບໍ່ນະ? ນັອດມັນຫັ້ນນະ ເອີ ນັອດຍັງຫັນເລີຍ ໂອ້ ຈັບ ຈັບເບິ່ງກ່ອນ ຄຸນແມ່ນ ເຈົ້າ ບິດເບິ່ງ ເອີ ວິທີເຊັກລົດບ່າວເຈັບພີ່ນ້ອງເອີຍ ເຊັກຢາງນີ້ຊິເອົາກຳປັ້ນຕີຕຶງໆ ເຊັກນັອດມັນນີ້ເອົາມືຫັນ ມືຫັນ ໂອ້ ຄັກເວີຍ ໝຶກສິບ ເຈັບຫົວເລີຍ ໄປກັບບ່າວຝົນນີ້ ຢ່າງເຮົາໄປໄກປະມານຢູ່ 100 ກິໂລ ບ່າວຝົນກໍຊິລົງເອົາກະແຈ ແລ້ວກໍລອງໄປຫັນ ຢ້ານມັນເກີດ ເພາະວ່າລາວເຊັກແລ້ວຢູ່ເຮືອນ ແຕ່ວ່າເດີນທາງໄກລາວຕ້ອງເຊັກອີກ ແມ່ນ ແຕ່ວ່າດົນໆເຮົາກໍເຂົ້າເຊັກເທື່ອໜຶ່ງ ແຕ່ທີ່ຈິງມັນກໍບໍ່ປານນັ້ນດອກ ເວົ້າງ່າຍລົດນະ ມັນກໍບໍ່ຫຼຸດງ່າຍປານນັ້ນດອກ ນອກຈາກວ່າ ໜຶ່ງນີ້ເຮົາໄປຈອດຢາງ ໄປຈອດຢາງແລ້ວເຂົາ ມັນຊ່ວງຫັນເຂົ້າໃໝ່ເດ້ ໃນຊ່ວງນັ້ນແຫຼະ ເຮົາມາສັກພັກໜຶ່ງແລ້ວເຮົາຈະເຊັກເບິ່ງອີກ ຖ້າວ່າເຮົາບໍ່ໄດ້ປ່ຽນຫຍັງແຕ່ເຫິງ ຄືມັນແໜ້ນຢູ່ແລ້ວນະ ມັນແໜ້ນເລີຍ ແມ່ນ ຂະໜາດກະແຈມາຫັນກໍຍັງ ແມ່ນ ມັນ ແຕ່ວ່າເຮົາກໍຕ້ອງເຊັກຫັ້ນແຫຼະ ເພື່ອຄວາມໝັ້ນໃຈ. ໃຜຂັບລົດມື້ນີ້ໄປ? ຮູ້ສຶກໄວເດ້ ນຳ ຮູ້ສຶກວ່າເຮົາກັບຜູ້ໜຶ່ງ ເຮົາກັບຜູ້ໜຶ່ງ ສ່ວນຫຼາຍຈະໄປຖ້າ ໄປຖ້າເອົາອີກແລ້ວ ຄືເມື່ອວານໄປເອົາເຕຍ ຄືວ່າ ເອົ້າ ຫາຍເລີຍ ໂພດ ໄປເຈີຢູ່ຫັ້ນອີກ ເອົ້າ ດຽວຕິດຕຽງຖ້າອີກແລ້ວ ແບບນັ້ນຕະຫຼອດ ລົດຈັກກໍສ່ຳນັ້ນ ດຽວນີ້ບໍ່ເຈັບໃນສ່ຳນີ້ແລ້ວ ບໍ່ວ່າສ່ຳນີ້ ແຕ່ວ່າສ່ຳນັ້ນ ເຂົາວ່ານ້ອງນີ້ ນ້ອງນີ້ຕ້ອງໄປກັບບ່າວລີ ຖືກຕ້ອງເລີຍ ໄປກັບບ່າວລີ ຕາມຫຼັງກັນໄປເລື້ອຍໆ ແບບນີ້ອ້າຍໄປກັບບ່າວລີກໍເຫັນບໍ່? ຈັ່ງແບບວ່າຊວນກັນໄປນັ້ນໄປນີ້ ຈັ່ງບໍ່ຢາກແຄະຫັ້ນນະ ຖ້າບໍ່ຈຳເປັນນະ ເພາະເຮົາຕ້ອງໄດ້ຖ້າ ກໍບໍ່ວ່າດອກ ມັນປອດໄພ ແຕ່ວ່າຖ້າເຮົາໄປແບບສະໄຕເລື້ອຍໆ ແບບນີ້ກໍບໍ່ເປັນຫຍັງ ເຮົາໄປຖ່າຍຄລິບນຳນີ້ນະ ແຕ່ຍົກຕົວຢ່າງຄືເຮົາໄປທາງໄກແລ້ວ ເຮົາເລັ່ງລີບພ້ອມເດ້ ເຮົາຕ້ອງທັນເວລາເດ້ ເຮົາກໍຕ້ອງໄດ້ຈອດຖ້າ ຈອດຖ້າ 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 ເປັນຫ່ວງ ຄືນ້ອງນີ້ກໍຖ້າໄປສອງຄົນນີ້ກໍຄືມື້ນີ້ກໍຢາກປ່ອຍແດ່ໜ້ອຍໜຶ່ງ ມີພໍ່ໂກໄປນຳເດ້ ໄປສອງຄົນ ກໍຖ້າ ນີ້ໄປຖ້າທາງເຂົ້າບ້ານດອນນີ້ ແຕ່ໄປຜູ້ດຽວກໍຢ້ານວ່າມັນນັ້ນແຫຼະ ບໍ່ເລີຍ ໃຊ່ພໍ່ໂກ ພໍ່ໂກບໍ່ໄດ້ມານຳ ລາວລົງ ຢູ່ທີ່ແຕ່ງ ອໍ ກາເຟສົດ ຄິດວ່າເຂົ້າມານຳພີ້ເນາະ ນັ້ນແຫຼະ ສ່ວນບ່າວໂກຖ່າຍຄລິບຢູ່ ຖ່າຍເບິ່ງຕອນຂັບລົດ ນັ້ນແຫຼະ ກໍວ່ານັ້ນຢູ່ ແຕ່ວ່າບອກເພິ່ນ ເພິ່ນວ່າບໍ່ເປັນຫຍັງ ບໍ່ຖ່າຍ ເພາະວ່າເຮົາຖ່າຍເອງ ມັນກໍຖ່າຍຕະຫຼອດເດ້ ແມ່ນ ຢາກໃຫ້ບ່າວໂກຖ່າຍ ໂອ້ ຄັ້ງແລກທີ່ໄດ້ຂີ່ນຳບ່າວເກັບ ຄັກ ຄັກຫຼືບໍ່ ສັ່ນແດດໆໆໆ ສຽວ ຕອນໃດເດ້ຊິພາ ນອນບໍ່ຫຼັບ ເຮົານີ້ນອນມື້ນັ້ນ ບໍ່ເຈັບຄັບ ລຸກເລີຍນະ ເຫັນລົດ 10 ລໍ້ມາແລ້ວ ບໍ່ກ້ານອນເລີຍ ລຸກ ຮູ້ສຶກແບບຄືຢາກຈຳຫັ້ນນະ ຢາກຈຸກັນ ຊວນກັນມາ ເຈົ້ານີ້ຕອນຈະຂັບນີ້ບໍ່ຄຶດນະ ອັນນີ້ນີ້ຫຼັບຕອນນອນ ດົນໆນັ້ນບໍ່ຄຶດ ອັນນີ້ໃໝ່ໆເດ້ ຕົ້ນ ຕົ້ນ ເຮີ້ຍ ຫຼັບຕອນຂັບ ອັນນີ້ ເຈົ້າຂີ່ຍັງວ່າໃຄແນ່ ຂ້ອຍໄດ້ຂັບແລ້ວ ແຕ່ວ່າອ້າຍວົງນີ້ບໍ່ທັນຂັບເທື່ອ ແຕ່ວ່າອ້າຍວົງຂີ່ຄົນແລກ ອ້າຍວົງນອນນະ ຂໍເດ້ ຊອຍເບິ່ງເສັ້ນທາງ ເພິ່ນວ່າຊິຊອຍເບິ່ງເສັ້ນທາງນະ ບໍ່ບອກໃຫ້ຫຼັບນະ ລອງລະນອນນະ ບໍ່ຫຼັບນະ ບໍ່ຫຼັບ ພາກັນໄປໃສ? ໄປເສີດຂີ່ລົດ ຂີ່ລົດໝົດມື້ ຂີ່ລົດໄປດອນຊາປັບ ກັບມາແຕ່ດອນຊາ ໄປຫາບ່າວຕູນ ໄປຫາບ່າວຕູນ ໄປໃສ? ທ່າແຕງ ທ່າແຕງ ໄປຮັບບ່າວຝົນອີກຢູ່ບ້ານ ຈວດລົງເຊກອງ ເຂົ້າເສັ້ນບ້ານນ້ອງເດີມໄປແລ້ວບໍ່? ເຂົ້າແລ້ວ ເຂົ້າ ບໍ່ ອອກມາແຕ່ພຸ້ນ ອອກມາແຕ່ພຸ້ນ ເຂົ້າມາທາງນີ້ ເຄີຍເຂົ້າແລ້ວບໍ່ທາງນັ້ນ? ເຄີຍເຂົ້າ ນັ້ນແຫຼະ ໄປໄດ້ເບິດຫັ້ນກໍໂອເຄແລ້ວ ແຕ່ວ່າທາງນີ້ບໍ່ທັນໄປ ຈະໄປແລ້ວບໍ່? ທາງລັດຫັ້ນນະ ເວົ້າງ່າຍໆ ບໍ່ເປັນຫຍັງ ທາງລັດ ລົງຄ່ອຍໄດ້ຢູ່ ລົງຄ່ອຍ ເລັກໜຶ່ງ ບໍ່ເປັນ ນ້ອງຂັບເດ້ ບໍ່ກ້າຄືກັນນະ ລົດ ເພາະວ່າເຮົາບໍ່ລຶ້ງກັບລົດຫັ້ນນະ ແຮງສ່ຳ ແມ່ນໆ ຢ້ານມັນຫວັດ ມັນຂວັດ ລົດຄືກັນຢູ່ ແຕ່ບາງທີເຮົາກະບໍ່ໄດ້ເດ້ ກະບໍ່ຖືກ ອ້າຍວົງຄືກັນ ຂຶ້ນບ່ອນຈະວ່າບໍ່ກ້າຂຶ້ນນະ ອ້າຍວົງຂຶ້ນພໍດີ ຈັກດັບວຶບບາດດຽວ ຂ້ອຍເປີດປະຕູຊິໂຕນ ແຕ່ວ່າເບຣກລາວຢູ່ ເປີດແລ້ວຊິໂຕນນະ ພໍດີເບຣກລາວຢູ່ ຄັນແບບໄລ່ອີກໜ້ອຍໜຶ່ງນະຊິໂຕນແລ້ວ ເອົ້າ ຄືວ່າມອດຢູ່ ອ້າຍວົງໄປຜູ້ດຽວເລີຍ ໄປກັບນ້ອງສາຍ ນ້ອງສາຍຊິໂດດ ຕົວເອງໂດດກ່ອນໃຫ້ ຜູ້ດຽວເລີຍ ຕາຍແລ້ວ ແລ້ວກໍເຄີຍມີ ຢ່າງໜ້ອຍກໍມີຄົນບອກຂ່າວ ແຈ້ງກູ້ໄພບໍ່? ອັນນັ້ນຮູ້ວ່າບ່ອນທົ່ງແດງ ບ້ານເກົ່ານະ ເສັ້ນທາງບ້ານເກົ່າ ເຂົາເຮັດໃໝ່ເສັ້ນທາງ ໄປກໍບໍ່ໄດ້ ນັ້ນແຫຼະເສັ້ນທາງທີ່ຈູນ້ອງນີ້ເກີດອຸບັດຕິເຫດ ພໍດີໄປກັບຫຼານ ຫຼານຊາຍລາວຂັບ ພໍດີຂັບພາວະເລັກໜຶ່ງເດີ ເລັ່ງບໍ່ຕ້ອງແຮງ ເພາະວ່າເບຣກບໍ່ມີຫຍັງ ຂະໜາດ ພໍດີບັດໄປ ໄປປັບ ປັບ ປັບ ຂຶ້ນ ຂຶ້ນ ລະດີແຕ່ງນະ ຂຶ້ນ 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 ພໍດີຮອດເຄິ່ງກາງເລີຍ ບ່ອນທີ່ແບບສູງທີ່ສຸດຫັ້ນນະ ເລັກຫຼຸດ ແນ່ ພໍດີເລັກຫຼຸດ ຂ້ອຍກໍແບບຂ້ອຍເປັນຄົນຍູ້ນະ ຍູ້ໄປເລີຍ ເພິ່ນກໍຂັບຫັ້ນນະ ເລັກຫຼຸດ ລົດມັນກໍຖອຍແບບນີ້ ຂ້ອຍກໍວ່າ ໂຕນ ໂຕນ ເພິ່ນກໍຍັງບໍ່ທັນໂຕນ ບັດຈັກໜ້ອຍເພິ່ນໂຕນ ບັດໂຕນລົດມັນກໍໄຫຼເລີຍທາງຫຼັງຫັ້ນນະ ເຮົາກໍຖ້າເບິ່ງແລ້ວນີ້ ລົດມັນໄຫຼເລີຍ ບໍ່ຈັກຊິເຮັດແນວໃດ ໄຫຼ ພໍດີໄຫຼມັນຊົນ ມັນກໍໄປກະແທກໃສ່ອັນນັ້ນ ຫົວມັນກໍເປະ ມັນແບບນີ້ ຕົ້ມ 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 ຕົ້ມນະ ມັນໄດ້ຫວາ? ບໍ່ ລົດອີແຕນຄໍຍາວ ພໍດີຫຼານຂ້ອຍກໍຂຶ້ນມານີ້ ເພິ່ນວ່າ ແນວໃດ ແນວໃດ ລົດແນວໃດເວີຍ ແນວໃດ ແນວໃດ ຫ່ວງລົດເນາະ ບັດພໍດີ ເພາະວ່າເພິ່ນໂຕນໃສ່ບໍ່ຫີນເລີຍນະ ແຕ່ກໍບໍ່ເປັນຫຍັງຫັ້ນນະ ເຮົາຍັງ ນຶກ ລົດບໍ່ເປັນຫຍັງ ບໍ່ ເພິ່ນບໍ່ເປັນຫຍັງ ລົດບໍ່ເຫຼືອແລ້ວ ພໍດີ ຖືກໄມ້ແຊະມາ ບໍ່ ເພາະວ່າເຈົ້າຂອງລົດກໍຢູ່ຫັ້ນນະ ເຈົ້າຂອງລົດເພິ່ນໃສ່ເດ້ ເພາະວ່າລົດເພິ່ນບໍ່ດີ ພໍດີເພິ່ນກໍວ່າແນວໃດ ແນວໃດ ບັດເຢັນ ໂອ້ ເຈັບ ເຈັບເບິດ ເພິ່ນໂຕນໃສ່ບໍ່ຫີນເລີຍນະ ເຂົາກຳລັງເຮັດທາງໃໝ່ໆ ນັບແຕ່ນັ້ນມາບໍ່ມີໃຜກ້າໄປເສັ້ນທາງນັ້ນເລີຍ ເຂົາເຮັດໃໝ່ເລີຍ ເສັ້ນທາງນັ້ນ າແຫຼະ ເສັ້ນທາງເຮົາແຫຼະ ເຂົາເອີ້ນນະ ເສັ້ນທາງສອງຄົນເຮົາ. ເສັ້ນທາງສອງຄົນ. ອັນນີ້ແບບມີຊື່ເສັ້ນທາງຫັ້ນນະ ມັນກໍເລີຍມີຊື່ເສັ້ນທາງ ອັນນີ້ແຫຼະເສັ້ນທາງເຈັບກັບເວັນ ເຂົາວ່າແບບນັ້ນ ນີ້ແຫຼະ. ເຈັບກັບ ບໍ່ໄດ້ຍິນ. ໄປ ໄປຊັ້ນເນາະ. ໂດຍ. ເດິກເດືອນ ກັບໄປເດີ ພັກຜ່ອນເດີນ້ອງເດີ. ມື້ນີ້ນີ້ໄດ້ນອນແນ່ນອນ. ບອກ ເດໆໆ ບອກ ຊິກັບແລ້ວບໍ່? ເດໆໆ ບອກໝູ່ພວກນັ້ນແຫຼະ. ດີແຫຼະ ເອົາໄປເຮົາ. ແຕ່ຈັ່ງຊີ້ ດຽວຊິບອກ ຄ່ອຍໆແພງໄວ້ ອີ່ຫຼີເດ້ ຈະບໍ່ໃຫ້ຄິດວ່າບໍ່ແມ່ນແຕ່ເທື່ອດຽວ ແພງໄວ້ແນ່. ໄປແມ່. ວ້າ ແບບຫຼອນໆເລີຍນະ ບໍ່ຕ້ອງອ້ອມນະ ຕົງໆເລີຍ. ໄອ້ຕຽງເອົາຫຍັງໃຫ້ລາວກິນນະ? ຈັກໃດ ໄປຄົນລະຄັນໄດ້ ໄປກັບບ່າວຝົນເດີ. ເບົາໂກ້ ເບົາໂກ້ ໂອ້ ກາເຟສົດ ກາເຟສົດ. ຊານົມເດີມື້ນີ້. ຊານົມ. ອີ່ຫຍັງກໍໄດ້ທີ່ວ່າຫວານ ພໍດີແມ່ເພິ່ນກໍວ່າ ອໍ ໃສ່ໃຈນັ້ນຈຶ່ງຫວານ ເອົາແມ່ນີ້ກໍໃຈເຢັນກັບແມ່. ເອົາ ເວົ້າ ບອກໝູ່ນີ້ເມືອນະ. ນະເດີ ເມືອແລ້ວບໍ່? ຄືວ່າແຫຼະ ມື້ອື່ນຊິມາຢາມ ຢາກກິນຫຍັງມື້ອື່ນ ຊື້ມາຕ້ອນ ໄປຮູ້ເດີ ຊິໄປເມືອຜົນລະໄມ້ບໍ່ ເອັມຮ້ອຍບໍ່ ຫຼືວ່າກະທິງແດງ ນ້ອງບອງເອົາຫຍັງ ຕຳໝີ່ບໍ່? ດຽວຈັກໜ້ອຍ ຈັກໜ້ອຍ ຈັກໜ້ອຍນີ້ ບ່າວຕູນນີ້ກະທິງແດງ ຫຼື ເອັມຮ້ອຍ ເອັມຮ້ອຍກໍວ່າກັນໄປ ແຕ່ນ້ອງບອງນີ້ດົນໆໄປຈັກໜ້ອຍ ຊື້ນົມ ນົມແອນມັມ ບຳລຸງຄັນ. ຮູ້ຈັກກັນວ່າ ເສີດໃນກູເກີນກໍໄດ້ ແອນມັມ. ແອນມັມ. ຊື້ໄວ້ ຊື້ໄວ້ ຊື້ໄວ້. ວ່າເພິ່ນ ນີ້ນະ ມັນມີຮູບຄົນທ້ອງຫັ້ນນະ ບຳລຸງ ເດັກໃນຄັນຈະໄດ້ແຂງແຮງ. ຊື້ໄວ້ ຊື້ໄວ້. ເພາະວ່າບ່າວຕູນກໍວ່າຖ້າມີເມຍ ຖາມວ່າພ້ອມບໍ່ ມີລູກ ບ່າວຕູນກໍວ່າຢາກໄດ້ນະ ເພາະວ່າແມ່ລາວຢາກໄດ້ ຄື ເຕັມ ອີ່ຫຼີ. ບໍ່ ເພາະວ່າມັນເວົ້າງ່າຍຄື ອາຍຸຫຼາຍ ອາຍຸຫຼາຍ ອາຍຸຫຼາຍແລ້ວ. ເພາະວ່າປີໜ້ານີ້ກໍ 30 ແມ່ນບໍ່? 30 ອັບນີ້ຍັງບໍ່ມີລູກບັດ ຈົນໜ້າທ້າຍຊາດບໍ່ມີເລີຍ. ເປັນໝັນເລີຍ ເປັນໝັນເລີຍ. ໄປຊັ້ນ ເຂົ້າຫ້ອງເຝົ້າໄດ້. ອັນນັ້ນເດີຕູນ ຄືຮູ້ອັນເດ ແພກັງນີ້ ຕົວຢ່າງວ່າມີໜຶ່ງນີ້ ຕົງນີ້ມີໜຶ່ງ ເຫັນແນວໃດກໍໄດ້ ຕົວຢ່າງວ່າມາຕໍ່ໃສ່ກັນ ໃຫ້ມັນຕິດກັນ ບໍ່ໃຫ້ແບບແນວນີ້ນະ ມັນກໍມີຢູ່ ບໍ່ຕ້ອງຕິດເລີຍ ນຽບນິບ. ໂອ້ ລະອຽດຍິບເນາະ. ຊື້ມາເຮັດໃຫ້ຊະ ຄຳວ່າຂະໜາດນັ້ນ ຊື້ມາເຮັດໃຫ້ເພື່ອນຊະ. ເວົ້າຄວາມຈິງມື້ອື່ນ ເບິ່ງຊື່ໆ ນ້ອງບອງຫຍັງ ຕຳບໍ່? ຕຳໝີ່ບໍ່? ຊື້ຫຍັງກໍໄດ້ນ້ອງ ບໍ່ ກິນໝົດ. ຈະກິນຕຳບໍ່? ຕຳໝີ່ບໍ່ຕູນ? ໂອ້ ດູແລພິເສດນຳເນາະ. ເອົາເມຍນີ້ ເອົາໃຈເພື່ອນ ໃຈເດີ ທຸ່ມເທເນາະ ຢາກໃຫ້ ທຸ່ມເທຂະໜາດ. ບໍ່ຈັກຊິເວົ້າ ພໍແລ້ວ ເຂົ້າໃຈແລ້ວ. ໂອເຄ ໂອເຄ ໄດ້ແລ້ວ ໄປ ໄປ. ມີແຕ່ກັບກ່ອນແບບນີ້ ລະເມີ ລະເມີແລ້ວ ນີ້ຄືຮອດ. ຈັ່ງຊັ້ນແຫຼະ ກັບກ່ອນເດີ. ໂດຍ ໄປເດີນ້ອງເດີ ດຽວມື້ອື່ນຈະມາຢ້ຽມຢາມໃໝ່. ໂດຍ ໂດຍ. ໄປ ໄປ ໄປ. ໄປ ດູແລດີໆເດີ ຄົນເຮົາ. ຈິງໆ ບໍ່ໄດ້ ເຫັນບໍ່ປ່ຽນທ່ານັ່ງແບບນີ້ເລີຍ ມັນປວດເບິດ. ເປັນນັ້ນເນາະ ວັດນີ້ບໍ່ຢາກເຂົ້າເລີຍ. ພີ່ນ້ອງເອີຍເນາະ ໂອ້ ມືດນະ. ໂດຍ ໄປ ໄດ້ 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 ໄປ ຂອບໃຈຫຼາຍ ເດີນທາງກັບ ພີ່ນ້ອງເອີຍເນາະ. ແລ້ວ ຍັງບໍ່ແລ້ວຕອນນີ້ອີກ ບໍ່ໄດ້ຢອກບໍ່? ບໍ່ ຍັງໄດ້ ຄືກວ່າຊິ ຈົນກວ່າຊິແຕ່ງດອງ ຈົນກວ່າຊິແຕ່ງ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິເດີນທາງກັບກ່ອນເນາະ ກະມີຫຍັງກະຄືບໜ້າກະລໍເບິ່ງລໍຊົມທາງທີມງານພີ່ເນາະ ມື້ອື່ນຊິໄປໃສເນາະ. ກະກ່ອນເມືອກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບບ່າວນົງແຕ່ຕົ້ນຈົນຈົບຄລິບ. ກະຂໍໃຫ້ FC ທຸກໆທ່ານເນາະ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີເດີ. ໂດຍ ໄປ ບາຍບາຍ. ໄປພີ່ນ້ອງເອີຍ ເດີນທາງກັບ.